ອ້າຍກໍຮູ້ ອ້າຍກໍຮູ້ ອ້າຍກໍເຂົ້າໃຈ. ບໍ່ໄຫ້ຕິລະ ມັນຊິໄຫ້ນຳກັນໄດ້ນີ້. ເອີຍ ຕາຍ ລາຍການບອກວ່າດີໆ ໄຫ້ເສີຍ. ເອົາສົມບັດຫົວໃຫ້ຊ່ວຍໄດ້. ກະ ຮ່ວມທຸກຮ່ວມສຸກກັນມາຫຼາຍ ຊີ້ເນາະ. ກະອ້າຍກໍມີສ່ວນແນ່ເນາະ ວ່າຊັ້ນຊະ. ກະ ແລ້ວກະສຳຄັນກໍແມ່ນແຟນຄລັບເຮົາແຫຼະເນາະ. ແຟນຄລັບ ແຟນຄລັບເຮົາທີ່ເຮັດໃຫ້ ຢ່າໃຫ້ເຮົາເຊົາເດີ ຢ່າໃຫ້ເຮົາ ມີຫຼາຍຄົນແຫຼະ. ຂ້ອຍແບບຮູ້ສຶກວ່າເປັນຄົນທີ່ໂຊກດີ ແບບໄປໃສ ໄປໃສກະມີແຕ່ຄົນຮັກຄົນແພງ ບໍ່ເຂົ້າໃຈຕົວເອງຄືກັນ. ທັງທີ່ແບບບ້າໆບໍໆຈັ່ງຊີ້ ແຕ່ວ່າໄປໃສກໍມີແຕ່ຄົນ ຄັນເປັນຄົນອື່ນກໍເອົາໄປຂາຍ ແຍກຊິ້ນສ່ວນເອົາ ມີແຕ່ຄົນ ສະບາຍດີທຸກຄົນເນາະ ສະບາຍດີເດີ. ພົບກັບລາຍການນັ່ງລົມກັນ EP ນີ້ກໍເປັນ EP ພິເສດ ກໍພິເສດທຸກ EP ນັ້ນແຫຼະ. ດຽວມານັ່ງລົມກັນ ນັດດາວເນາະ ແນະນຳໂຕເລີຍເນາະ ໃສ່ກ້ອງເລີຍ ຊື່ສຽງຮຽງນາມ ນາມສະກຸນ ອາຍຸຈັກປີ. ສະບາຍດີ ນັດດາວ ທອນວັນດິດ ຈິດປະເສີດ ເລີດລ້ຳ ຄຳປັດຕະພີ ສິບພະດອນ ໄກສອນ ພົມມະຫາລາຊະພານຸວົງ ຄົງຮັກສາດ. ຍາວໄປ ອັນນັ້ນບໍ່ແມ່ນ. ບອກຄື ຈັກປີແລ້ວຕອນນີ້ເນາະ ຈັກປີແລ້ວ ເຜື່ອເຂົາຍັງບໍ່ທັນຮູ້ເດ້. ເຮົາອາດຈະຮູ້ກັນແລ້ວ ແຕ່ເຜື່ອເປັນແຟນຄລັບ ບິກແຟນ ເດືອນນີ້ເຂົາ ໂດຍ ນັດດາວເດີ ອາຍຸ 22 ປີ. ນັດດາວນີ້ຊື່ ເທິງຊື່ແທ້ຊື່ດິນເລີຍແມ່ນບໍ່? ແມ່ນ. ຢູ່ບ້ານແມ່ເອີ້ນຫຍັງຊັ້ນ? ອີແຫຼ ຊິວ່າ ບໍ່ແມ່ນຕິ? ຢູ່ບ້ານວ່າ ເອີ້ນຫຍັງກໍ ອີເດືອກ ອີເດືອກ ເດືອກ. ຊື່ຄືພາສາຫວຽດເລີຍ ອີເຕົາ ອີເດືອກ. ເດືອກແປວ່າໄດ້ນະ. ເດືອກ. ຕອນຍັງນ້ອຍຈະເອີ້ນຕາບົງເຫຼັ້ນ ເພາະວ່າຕາ ຕາບົງເຫຼັ້ນ. ໂອ້ ບົງກະເຫຼັ້ນນະ. ຈັກປີແລ້ວຕອນນີ້ນະດາວ? 22. ເອີ 22 ເນາະ ກໍຄືເຂົ້າກາສິໂນໄດ້ວ່າຊັ້ນຊະ 22 ແລ້ວ. ເຂົ້າແຕ່ 18. ໂອ້ຍ ລັກເຂົ້າ ໄປນຳອັນນັ້ນເດ້ ໄປນຳໂສພະນາເດ້. ຢ່າເວົ້າຊັ້ນ ດຽວເຂົາຊິຮູ້. ເຮົາບໍ່ໄດ້ມີການນັ່ງລົມກັນແບບສຳພາດ ຫຼືວ່າລົມກັນເປັນຈິງເປັນຈັງຂະໜາດນີ້. ອັນນີ້ລາຍການນີ້ເປັນລາຍການທີ່ວ່າເຮົາຊິໄດ້ເວົ້າເຈາະເລິກລົງໄປໜ້ອຍໜຶ່ງ. ບາງຄົນກໍອາດຍັງບໍ່ໄດ້ຮູ້ ອາດຈະຮູ້ແຕ່ຜົນງານ. ເປັນລາຍການທີ່ແບບ ຕື່ນເຕັ້ນແຮງ. ຕື່ນເຕັ້ນ. ເອີ ກູເຫັນມັນກໍເວົ້າທຸກໆລາຍການ. ເອົາຫວາ. ລາຍການທີ່ວ່າຄັນເປັນຄ້າຍໆຄືເຈາະເລິກເຈາະໃຈນັ່ງລົມກັນນີ້ ກໍບໍ່ທັນເຫັນນະດາວໄປນັ່ງລົມກັບໃຜດົນໆດອກເນາະ. ເຮົາກໍຊິນັ່ງລົມກັນເລື້ອຍໆ ເປັນສະໄຕອ້າຍນ້ອງເຮົາເອງແຫຼະ ກໍລົມກັນ ມີຫຍັງກໍຖາມກັນຈັ່ງຊີ້ເນາະ. ຄືແບບ ເລີ່ມຖາມເລີຍ ຄືເລີ່ມແຕ່ນ້ອຍເລີຍ ຄວາມມັກຮັກນີ້ ນ້ອງມັກດ້ານນີ້ເລີຍບໍ່? ສຽງເພງ ມັກດົນຕີມາເລີຍບໍ່? ຫຼືວ່າມັກເປັນນາງງາມບໍ່ ຈັ່ງມາເຂົ້າວົງການນີ້? ເວົ້າ ເຫັນໜ້າອີຕຸກຕາແລ້ວຢາກຫົວ. ເວົ້າ ຢ່າໄປເວົ້ານຳແອນ. ໂອ້ ຕຸກຕາ. ແບບຕອນຍັງນ້ອຍເນາະ ກໍຕັ້ງແຕ່ຮູ້ຄວາມເລີຍ ກໍມັກຮັກໃນສຽງເພງ. ຄອບຄົວຈະແບບມັກສຽງເພງ ມັກດົນຕີອີ່ຫຍັງຢູ່ແລ້ວ. ແມ່ກະມັກຮ້ອງເພງ. ອໍ ໂອເຄ. ແລ້ວຕອນຍັງນ້ອຍຫັ້ນນະ ກໍຄືແມ່ຫັ້ນຈະເປີດຮ້ານຄາຣາໂອເກະ. ແມ່ນຫວາ? ແມ່ນ. ນ້ອງເປັນສາວນັ່ງດິ້ງ ບໍ່ແມ່ນຕິ? ເຄີຍເປັນເນາະ ປ້າ. ອັນນັ້ນແມ່ເປີດຮ້ານຄາຣາໂອເກະ ແລ້ວອັນນີ້ກໍແບບຍິນສຽງເພງມາແຕ່ນ້ອຍ. ເອີ ມັນຊຶມຊັບວ່າຊັ້ນຊະ. ແມ່ນໆ ວ່າງໆເຮົາກະລັກຮ້ອງເພງ ລູກຄ້າມາຮ້ານເທົ່າໃດກໍ ອ້າວ ໄມທັນໝົດ. ເອີ ແທ້ໆ ລູກສາວຮ້ອງ. ແມ່ນ ກໍມັກຮ້ອງມັກເຕັ້ນມາແຕ່ນ້ອຍ. ສຳລັບຄາຣາໂອເກະຢູ່ບ້ານເຮົານີ້ ຊິບໍ່ແມ່ນແບບເປັນຄາຣາໂອເກະທີ່ແບບວ່າເປີດມາແລ້ວກໍມີຂອງແກ້ມ ມີເຫຼົ້າ ມີເບຍເນາະ ແລ້ວກໍຊິເປັນຮ້ານເປີດຫັ້ນນະ ຄາຣາໂອເກະນະ. ມີຜູ້ສາວນຳ? ມີ ຢາກຜູ້ສາວເວົ້າບໍ່ຄ່ອຍມີລະ. ບໍ່ມີ. ເອີ ບໍ່ມີ. ບ້ານເຮົາ ຊິວ່າໄງວະ ຄຳວ່າຄາຣາໂອເກະນັ້ນ ມັນຊິແບບມີຫຼາຍແບບ ແຕ່ວ່າຄາຣາໂອເກະສະໄໝລຸ້ນນ້ອງນ້ອຍໆນະ ມັນກໍຊິມີແຕ່ແຄ່ຮ້ານ ເປັນຮ້ານປີ້ງ ເປັນຮ້ານກິນດື່ມ ປີ້ງແບ້. ເອີ ແລ້ວຮ້ອງເພງມ່ວນ ແລ້ວກໍຊິໄດ້ເບຍຟຣີ. ເອີ ປີ້ງແບ້ ຕີບູນນີ້ເນາະ. ສ່ວນຫຼາຍລູກຄ້າບໍ່ໄດ້ຮ້ອງນະ. ກໍແປວ່າເລີ່ມມັກຮັກແຕ່ ຊຶມຊັບມາແຕ່ພຸ້ນແຫຼະ ເລີ່ມຈັບໄມແຕ່ນ້ອຍຊະ ຍ້ອນແມ່ກໍເຮັດທຸລະກິດພວກຮ້ານຄາຣາໂອເກະຢູ່ແລ້ວເນາະ. ຄືໄດ້ກ້າວສູ່ວົງການເພງນີ້ນະ ຄືໄດ້ເຂົ້າມາເຮັດເພງເຮັດຫຍັງຈົນ ເລີ່ມຕົ້ນ. ໜ້າກູວ່າແລ້ວ ໃຜກໍມີແຕ່ເລີ່ມຕົ້ນ. ໂອເຄ ເລີ່ມຕົ້ນຈາກຈົບ ມ.7 ຈົບ ມ.7 ແຕ່ວ່າຈຶ່ງໄດ້ເລີ່ມເຂົ້າວົງການເຮັດເພງນີ້. ແມ່ນໆ ເລີ່ມເຮັດເພງແທ້ໆ ແມ່ນຫຼັງຈາກຮຽນຈົບແລ້ວ ເພາະວ່າ ອໍ ໂອເຄ ຕອນເຂົ້າໂຮງຮຽນກໍແບບເປັນສິລະປະທຳມະດາ ບໍ່ຄ່ອຍຈະແບບກ້າສະແດງອອກ ບໍ່ກ້າ ຫຼືວ່າກ້າຫວາ ກໍກ້າສະແດງອອກ ແຕ່ວ່າບໍ່ຄ່ອຍໄດ້ຮ້ອງເພງ. ແຕ່ຍັງບໍ່ໄດ້ເຮັດຜົນງານຫຍັງໂດດເດັ່ນໃນຂະນະນັ້ນເນາະ. ແມ່ນ ຍັງບໍ່ໄດ້ຈິງຈັງກັບມັນ. ເຮັດຈິງໆ ກໍຈົບ ມ.7 ແລ້ວ. ຈົບ ມ.7 ແລ້ວບັດນີ້ເປັນຊ່ວງທີ່ໂຄວິດເຂົ້າພໍດີ. ເອີ ແລ້ວກໍບໍ່ໄດ້ໄປຮຽນຕໍ່ ບໍ່ແມ່ນຍ້ອນໂຄວິດ ບໍ່ມີເງິນ. ແມ່ບໍ່ມີເງິນສົ່ງ ຕອນນັ້ນເອື້ອຍຍັງຮຽນຢູ່ ແບບ ຄອບຄົວກໍແຍກທາງກັນຫັ້ນນະ. ໂອເຄເນາະ ອັນນີ້ກໍເລີຍຍັງບໍ່ໄດ້ຮູ້ເນາະ. ແມ່ນໆ ອັນນີ້ເຮົາຈັ່ງເວົ້າເລື່ອງເຖິງອັນເລື່ອງຄອບຄົວນະ ເວົ້າເຖິງອັນຈຸດ ກໍນັ້ນແຫຼະ ກໍເປັນຈຸດເລີ່ມຈາກບໍ່ມີເງິນ ບໍ່ໄດ້ຄິດຫຍັງເລີຍຕອນນັ້ນ ກະບໍ່ມີເງິນ ແລ້ວກໍໄປເລາະຮ້ອງເພງແຖວບ້ານກ່ອນ ຕາມຮ້ານ ຕາມຮ້ານ ມື້ໜຶ່ງ 50 ພັນ ເລີ່ມຂະຫຍັບຂຶ້ນ ເປັນໂຟກ ແມ່ນ ໂຟກຊອງ ໂຟກຊອງອັນນີ້ ຫາກໄປຮ້ອງປະຈຳຮ້ານວ່າຊັ້ນຊະ. ໄປທຳອິດໄປຂໍເຂົາຮ້ອງ ເຂົາບໍ່ໃຫ້ຮ້ອງ. ຍັງບໍ່ໄດ້ໄປແຄດໄປຫຍັງ ເຂົາບໍ່ຮູ້ວ່າຮ້ອງມ່ວນຫຼືບໍ່ມ່ວນ ຢ່າໄປເສຍແຂກເຂົາ ໄປໄລ່ແຂກເຂົາ ກໍເລີຍວ່າຢ່າຟ້າວເນາະນ້ອງ. ຄືເຂົາຮ້ອງ ເຂົາເຈົ້າກໍຍັງບໍ່ໝັ້ນໃຈເທື່ອ ເຮົາກະໄປຮ້ອງຟຣີກ່ອນ ໃຫ້ເຂົາເຫັນຜົນງານເຮົາກ່ອນ. ໂອເຄ ຫຼັງຈາກນັ້ນກະ ເຂົາເຈົ້າກະເຫັນມັນຮ້ອງໄດ້ ກະເລີ່ມຈ້າງ ຮ້ານໜຶ່ງຈ້າງກະຕໍ່ຮ້ານສອງ ຮ້ານສອງຈ້າງກະຕໍ່ຮ້ານສາມ ກະຮ້ອງຢູ່ປະມານສາມຮ້ານ ກະເລີ່ມຮ້ອງມາ ແລ້ວກະມີອ້າຍເພິ່ນມາເຫັນແວວ. ແມ່ນ ອ້າຍ ແມວມອງ ແມວມອງ ຫຼືວ່າສະກູບິດູມອງ ບໍ່ແມ່ນຕິ ແມວມອງ. ອ້າຍຢູ່ແຖວບ້ານນະ ເພິ່ນກະເຫັນ ກະພໍຮ້ອງເພງໄດ້ ກໍເລີຍເອີ້ນມາລອງເບິ່ງ ເພິ່ນກໍ ຊວນມາ ຊວນມາກິນເບຍ ຊວນມາກິນເບຍກ່ອນ ບໍ່ໄດ້ເອີ້ນມາເຮັດເພງອີກ ຍັງ ຍັງບໍ່ຮອດອີກ ກິນເບຍກ່ອນ. ໂອ້ຍ ລັດ ກໍເລີ່ມ ເລີ່ມກິນເບຍນຳ ບໍ່ແມ່ນ ໂອເຄ ເອົາ ກໍໄດ້ລົມໄດ້ເວົ້ານຳກັນ ເຂົ້າຄໍກັນ ກໍເລີ່ມຊວນກັນມາເຮັດເພງ ແລ້ວກໍຊວນມາເຮັດເພງແລກຫັ້ນແມ່ນ ເປັນພຽງຝຸ່ນ ລາວຫັ້ນມີເພງມາແລ້ວ ເປັນພຽງຝຸ່ນ ປ່ອຍຍັງບໍ່ດຽວນີ້ ຍັງຢູ່ໃນຢູທູບບໍ່ ຍັງຢູ່ໃນແຊນແນວບໍ່? ແມ່ນ ຢູ່ຊ່ອງເບສິກ. ອໍ ຢູ່ໃນຊ່ອງເບສິກ ແມ່ນໆໆ ຜູ້ທີ່ເລີ່ມຊວນເຮັດເພງ. ກໍບອກວ່າເບສິກຊວນແລ້ວກໍແລ້ວ ໂອ້ຍເນາະ. ແມ່ນໆ ຄືອ້າຍທີ່ວ່າຮູ້ຈັກນັ້ນນີ້ກໍແມ່ນເບສິກເນາະ ສະໄໝນັ້ນເບສິກເຮັດຢູ່ໜອງນ້ຳທາເນາະ ກໍເລີຍຊວນ ທັກມາຊວນ ຫຼືວ່າລອງມາເບິ່ງວ່າຄາແຣັກເຕີມັນໂອເຄບໍ່ ກໍເລີຍໄດ້ເຮັດເປັນພຽງຝຸ່ນ. ແມ່ນ ອັນນັ້ນເພງແລກເນາະ ທີ່ເຮັດເປັນພຽງຝຸ່ນ ກະແສເປັນຈັ່ງໃດບັດນີ້ຕອບ? ກະແສກະ ຕອນນັ້ນ ຫຼັງຈາກຕອນປ່ອຍໄປ ຕອນນັ້ນມີຖ່າຍ MV ຫຍັງບໍ່ ຫຼືວ່າເປັນອໍດິໂອ? ບໍ່ໄດ້ຖ່າຍ ມີແຕ່ເອົາຮູບຂຶ້ນ ເປັນອໍດິໂອເນາະ ເປັນໄລລິກເນາະ. ແມ່ນໆໆ ແລ້ວກະເລີ່ມບັດນີ້ ເລີ່ມມີຄົນຮູ້ຈັກ ກະເລີ່ມມີຄົນຟັງ ກະຄົນຮູ້ຈັກແຖວບ້ານກ່ອນ ເລີ່ມຈາກກຸ່ມນ້ອຍໆ ແມ່ນ ກຸ່ມນ້ອຍໆ ແຖວບ້ານເຮົາກ່ອນເນາະ. ແມ່ນ ຄົນກໍເລີ່ມແຊວ ເອີຍ ເຮັດເພງເປັນນັກຮ້ອງນະ ກໍເລີ່ມ ແຕ່ວ່າກໍຍັງຮ້ອງຢູ່ຮ້ານປະຈຳຄືເກົ່າຢູ່ ມັນກໍຍັງຮ້ອງຄືເກົ່າ ຍັງຮ້ອງເພງ ຫາລາຍໄດ້ເພີ່ມຢູ່ຕອນນັ້ນ. ແມ່ນ ກໍເລີ່ມ ເອີຍ ມີກຳລັງໃຈຢາກເຮັດຕໍ່ ບັດນີ້ກໍເລີ່ມແຕ່ງເພງເອງບັດນີ້. ເລີ່ມແຕ່ງ ເພງແລກທີ່ແຕ່ງເອງ ກໍເປັນເພງຖາມຈັກຄຳ ຂໍຖາມຈັກຄຳຫັ້ນຕິ. ແມ່ນ ຖາມຈັກຄຳ ໂອ້ ເປັນເພງທີ່ແຈ້ງເກີດນະດາວ ອ້າຍຮູ້ຈັກນ້ອງກໍຍ້ອນເພງນີ້ແຫຼະ. ແທ້ ແມ່ນ ກໍຊວນກໍກິນແມວກິນຫຍັງຢູ່ຊ່ວງນັ້ນ. ຫຼັງຈາກເພງເປັນພຽງຝຸ່ນແມ່ນບໍ່? ແມ່ນ ແລ້ວຈັ່ງມາເຮັດເພງທີສອງແມ່ນແຕ່ງເອງ. ແມ່ນ ຖາມຈັກຄຳ ຂໍຖາມຈັກຄຳ. ຖາມຈັກຄຳນີ້ຮ້ອງຄົນດຽວ ຫຼືວ່າຟີດກັບເບສິກ? ຟີດກັບເບສິກ. ເປັນພຽງຝຸ່ນກັບຟີດ. ແມ່ນ ອໍ ໂອເຄ ເປັນແບບເບສິກຫັ້ນເຊີຊວນມາຟີດນຳ ແຕ່ວ່າ ແມ່ນ ນາດາວກໍຈະຮ້ອງເປັນທ່ອນຮຸກເນາະ. ຖາມຈັກຄຳນີ້ນາດາວມີສ່ວນແຕ່ງນຳແມ່ນບໍ່? ໄດ້ແຕ່ງ ກໍແຕ່ງເກືອບໝົດເພງ ເກືອບໝົດເພງ ເກືອບໝົດເພງເລີຍ. ແຕ່ສ່ວນເບສິກ ຂອງເບສິກແຕ່ງ ຫຼືວ່ານາດາວ ແຕ່ງ? ກໍແຕ່ງຊ່ວຍກັນ ແຕ່ງຊ່ວຍກັນເນາະ. ແມ່ນ ໂອເຄ ຖາມຈັກຄຳຕອນນັ້ນ ຫຼັງຈາກປ່ອຍຖາມຈັກຄຳ ກະແສເປັນຈັ່ງໃດ? ຍອດວິວຂຶ້ນໄວບໍ່ ຫຼືວ່າເລີ່ມໆຂຶ້ນໆ ໄຕ່ໆຂຶ້ນໄປ? ເລີ່ມຄ່ອຍໆ ຄ່ອຍໆຂຶ້ນ. ແລ້ວບັດນີ້ໄປຮ້ອງລົງຕິກຕັອກ. ຫຼິ້ນ ຕອນນັ້ນຕິກຕັອກມັນເລີ່ມມີແລ້ວເນາະ. ແມ່ນໆໆ ກໍເລີ່ມມີຄົນມາຄອມເມັນອີ່ຫຍັງ ເລີ່ມມີຄົນດ່າ ກໍເລີ່ມແບບມີຄົນຮູ້ຈັກຂຶ້ນ ແລ້ວກໍເພງກໍເລີ່ມບູມມາ. ຖາມຈັກຄຳນີ້ ເຫັນຕອນນັ້ນຍັງເປັນເວີຊັນອັນນັ້ນຢູ່ ເປັນເວີຊັນໄລລິກຫັ້ນແຫຼະ ເປັນອໍດິໂອ ແລ້ວອໍດິໂອແລ້ວມີຮູບຫັ້ນນະ ແລ້ວກໍມີຖ່າຍເປັນຄັນຈ້ອງຈີນ ຄັນຈ້ອງຫຍັງຫັ້ນນະ ຟີລແນວນັ້ນນະ ແລ້ວກໍເຫັນ ພື້ນຫຼັງ ເຫັນໂຕນັກຮ້ອງນ້ອຍໆໜຶ່ງ ກໍແບບຄາແຣັກເຕີຈັກອີ່ຫຍັງ ທອມບໍ່ ຫຼືວ່າຜູ້ຊາຍວະ ວ່ານະ ສະໄໝນະ ອ້າຍເຫັນແຕ່ໂຕນ້ອຍໆ ມັນຊິເປັນສະໄຕເທ່ໆດີວະ ແຕ່ວ່າເພງ ຮ້ອງເພງກໍຖືວ່າເປັນເມໂລດີໃໝ່ໃນລາວເຮົາ ຍັງບໍ່ທັນ ບໍ່ຄ່ອຍມີ ບໍ່ທັນມີໃຜເຮັດແນວບີດແບບນີ້ຫັ້ນນະ ອ້າຍກໍ ໂອ້ ໂອເຄ ອ້າຍກໍຟັງ ຕອນນັ້ນກໍອ້າຍຢູ່ເບື້ອງຫຼັງຢູ່ ສະໄໝນັ້ນຕອນທີ່ອ້າຍຟັງ ອ້າຍຍັງບໍ່ທັນໄດ້ເຂົ້າມາຮ້ອງເອງ ເປັນຫຍັງ ຍັງຢູ່ເບື້ອງຫຼັງຢູ່ ຕອນນັ້ນນີ້ເຮົາເປັນຫຍັງ? ເປັນກິກ ຢູ່ ເປັນ ເປັນຕາກ້ອງ ເປັນຕາກ້ອງ ເປັນ ອໍ ແລ້ວເຮັດຈັ່ງໃດເລີ່ມຕົ້ນເຮັດເພງ? ກູຖາມວ່າ ລາຍການກູ ໃຫ້ກູຖາມສຳພາດມຶງຕໍ່ ໂອເຄ ອັນນັ້ນອ້າຍກໍຢູ່ເປັນເບື້ອງຫຼັງ ເປັນຕາກ້ອງ ເປັນຜູ້ຈັດການທີມງານ ເປັນ ບິກໃຫຍ່ ເຮົາຮູ້ສຶກຈັ່ງໃດທີ່ແບບ ຕອນນັ້ນຢາກຜັກດັນວົງການເພງຕອນນັ້ນ ກໍແບບວ່າມັກຮັກແດ່ ກໍຢາກເຮັດສົ່ງເສີມ ກໍໄປຢູ່ເບື້ອງຫຼັງເທມສັກ ເທມສັກຮ້ອງເພງດີ ໜ້າຕາດີ ແຕ່ກ່ອນກໍໝູ່ກັນອີກນະ. ພູມໃຈ. ໃຫ້ກູສຳພາດມຶງ. ອໍ ໂອເຄ. ຕອນນັ້ນຄິດວ່າແຮງບັນດານໃຈທີ່ເຮັດເພງຫັ້ນນະ ທີ່ວ່າຕອນທີ່ວ່າມີກະແສເພງອັນນີ້ນີ້ ມີແຮງບັນດານໃຈຈາກສິນລະປິນຕົ້ນແບບ ໃຜໃນບ້ານເຮົາ ຫຼືວ່າຢູ່ໃນຕ່າງປະເທດບໍ່? ແນ່ນອນວ່າໂສພັນນາ. ຕອນນັ້ນບໍ່ທັນໄດ້ເຮັດ. ບໍ່ແມ່ນ. ໂສພັນນາບໍ່ແມ່ນ. ແມ່ນ. ໂອ້ຍ ເຫຍເອີຍເນາະ. ກະແຮງບັນດານໃຈວ່າ ມີຄົນທີ່ແບບຄິດວ່າ ໂອ້ ເປັນໄອດອລ ຫຼືວ່າມັກອັນນີ້ ແລ້ວກໍຢາກເຮັດນຳເຂົາວ່າ ໄອດອລ ລີເດຍ. ລີເດຍ ອໍ ສະໄໝນັ້ນເນາະ ມັນຈະມີແບບ ສະໄໝນັ້ນເພງລີເດຍກໍຫຼາຍ. ລີເດຍ ແລ້ວກໍດາ ເອັນໂດຟິນ. ໂອເຄ ໂອ້ ມີແຕ່ໂຕແມ່ໃນວົງການນີ້ເດີ. ແມ່ນໆ. ທັງວ່າທີປັອບ ຫຼືວ່າໄທເນາະ. ຕອນເຮັດ ອຸປະສັກຄິດວ່າມີຫຍັງແດ່ທີ່ມັນເຮັດໃຫ້ແບບວ່າ ອຸປະສັກວ່າ ຄິດກ່ອນ ຄິດກ່ອນ ຄິດມື້ໜຶ່ງ. ອຸປະສັກນີ້ຄືແບບວ່າຄ້າຍໆແບບຕອນທີ່ເຮົາເຮັດນີ້ມັນ ອຸປະສັກກະມີເລື່ອງງົບປະມານຊື່ໆ ໃນການເຮັດເພງ ຄືໄອເດຍເຮົາຫັ້ນມັນຫຼາຍ ແຕ່ວ່າ ອຸປະສັກນີ້ຄືວ່າຕອນນີ້ກໍເລີ່ມມີຄົນຊັບພອດໄປຊວນໄປ ມີສະຕູມີໄມອັນນີ້ເນາະ ແຕ່ວ່າ ແມ່ນ ການທີ່ເຮົາຊິລົງທຶນເຮັດ MV ນັ້ນໜຶ່ງ ມັນຍັງບໍ່ທັນມີສະປອນເຊີ ຫຼືວ່າເຂົາຍັງບໍ່ໄດ້ເຊື່ອເຮົາ ຫຼືວ່າຜົນງານເຮົາຍັງບໍ່ໄດ້ໂດດເດັ່ນຂະໜາດນັ້ນ ທີ່ເຂົາຈະມາ ແມ່ນ. ກະແມ່ນອັນນີ້ທຸກຄົນອ້ອມຂ້າງເປັນຈັ່ງໃດ ຊັບພອດ ມັກຮັກ? ຕອນນັ້ນຍັງບໍ່ມີໃຜຄິດຫຍັງ ພໍ່ແມ່ກໍບໍ່ຄ່ອຍຢາກໃຫ້ ບໍ່ຢາກໃຫ້ຮ້ອງປານໃດ ສ່ວນຫຼາຍກໍຈະໄປທາງວຽກລັດ. ຢາກໃຫ້ເປັນຂ້າລາຊະການເນາະ ເປັນພະນັກງານ. ແມ່ນໆ ເຂົາເຈົ້າກໍຍັງບໍ່ທັນເຊື່ອວ່າເຮົາແບບ ເຮົາຊິເຮັດໄດ້ແທ້ບໍ່ ກໍຍັງບໍ່ເຊື່ອ ຍັງບໍ່ຢາກໃຫ້ແບບເປັນນັກຮ້ອງເທື່ອ ຕອນນັ້ນຍັງເປັນຫ່ວງ. ຜົນງານທີ່ເລີ່ມຄົນຮູ້ຈັກນີ້ແມ່ນຜົນງານຖາມຈັກຄຳນີ້ແມ່ນ ຖາມຈັກຄຳນີ້ເລີ່ມມີຄົນຮູ້ຈັກ. ເລີ່ມຄົນຮູ້ຈັກເລີຍແມ່ນບໍ່? ແມ່ນ. ອີ່ຫຍັງຂອງມັນວະ? ລົບມາຄຳຖາມເກົ່າ. ເອົາ ບໍ່ ອັນນີ້ເລີ່ມຄົນຮູ້ຈັກເດ້ ກໍຄືຖາມຈັກຄຳເນາະ ແລ້ວກໍອ້າຍກໍຮູ້ຈັກເຈົ້າ ຫຍັງຜົນງານນີ້ ແລ້ວກະ ແລ້ວກະມີຜູ້ເຖົ້າຜູ້ໜຶ່ງ ຫຼັງຈາກນັ້ນເນາະ ຫຼັງຈາກຖາມຈັກຄຳປ່ອຍໄປແລ້ວ ເລີ່ມມີຊື່ສຽງໂນ່ນນັ້ນນີ້ ມີຜູ້ເຖົ້າຜູ້ໜຶ່ງ. ປະມານຈັກ ຕອນນັ້ນແຕະລ້ານແລ້ວບໍ່ ທີ່ວ່າເລີ່ມ? ປະມານ 7-8 ລ້ານແລ້ວ ຍັງບໍ່ຮອດ 10 ລ້ານ. ເອະ ບໍ່ແມ່ນ ໝາຍເຖິງຕອນນັ້ນຫັ້ນນະ ຕອນນັ້ນຫັ້ນນະ ຄິດວ່າ ຕອນນັ້ນ ເພງຫວາ ລ້ານ 2 ລ້ານມັ້ງຕອນນັ້ນ. ອໍ ປະມານ 3 ລ້ານ. ປະມານ 3 ລ້ານວ່າ ຕອນທີ່ເຮົາເລີ່ມໄດ້ທາບທາມຫາກັນນະ ເລີ່ມໄດ້ທັກຫາ. ຕອນນັ້ນແອັດໄປ ຍ້ອນໄດ້ເຟສບຸກມາຈາກໃສວະ ໜ້າຈະຊ່າງເສືອຕິບໍ່ຕອນນັ້ນ. ພໍຊ່າງເສືອນັ້ນ ລາວກໍໜ້າຈະເຮັດກ່ຽວກັບຄລິບຕະຫຼົກ ໄອດອລ ອັນນັ້ນນີ້ແຫຼະ. ລາວກໍເປັນຄົນ ລາວໄປຮູ້ຈັກກັບຕາກ້ອງຢູ່ປາກເຊນະ ທີ່ວ່າເປັນລຸ້ນຮູ້ຈັກຮັກແພງ. ລາວເອົາ ເຈົ້າເອົາເຟສບຸກຂ້ອຍມາແຕ່ໃສ? ກໍໜ້າຈະເຫັນຢູ່ຫັ້ນພາງໆນັ້ນແຫຼະ. ແລ້ວມີເອະໃຈອີ່ຫຍັງ ຄືແບບໄດ້ສົນໃຈນັກຮ້ອງຍິງຄົນນີ້ ແລ້ວແບບໄດ້ແອັດໄປ? ຕອນນັ້ນຄືວ່າຫານັກຮ້ອງຍິງມາແຈມນຳບໍ່ຈັກເພງໜຶ່ງນະ ຫຼືວ່າແຈມນຳບໍ່ໃນວົງນີ້ນະ ເພາະຕອນຊ່ວງນັ້ນຫຼິ້ນໄພ້ຫຼາຍເດ້. ບໍ່ແມ່ນລະຕິ ຊິວ່າຈັ່ງໃດວະ ຫາ ຄິດໄວ້ຢູ່ວ່າຕ້ອງມີໂປຣເຈັກທີ່ໃຫ້ຜູ້ຍິງຮ້ອງນຳບໍ່. ສະໄໝນັ້ນເລີ່ມມັນມີກະແສແລ້ວເດ້ ເພງອ້າຍເຮັດມາກໍເລີ່ມອັນນີ້ນະ. ສະຫຼຸບແລ້ວໃຜສຳພາດໃຜວະນີ້? ເອົາ ມັນກໍຕ້ອງໄດ້ຮູ້ເນື້ອໃນ. ຕອນນັ້ນເລີ່ມເພງອ້າຍກໍມີພວກອັນ ພໍ່ແມ່ຖາມຫາ ອັນດອກເປັນລູກເຂີຍພໍ່ແມ່ຖາມຫາ ເລີ່ມມີແລ້ວເດ້ ເລີ່ມ. ຫຼັງຈາກນັ້ນກໍແມ່ນແພງນ້ອງ ແພງນ້ອງ ແລ້ວກໍຜົວມືສອງເນາະ. ໂດຍ. ຜົວມືສອງຄືແນມແປກໆວ່າທາງນັ້ນ. ໂອ້ຍເນາະ ອັນນີ້ຕື້ ເອີ້ນວ່າ ອໍ ທີ່ຜູ້ສາວເກົ່າເຈົ້າຫັ້ນຕົວະ. ບໍ່ແມ່ນໃດນີ້ ກູຄັດກ່ອນໄດ້ບໍ່? ຕອນນີ້ແພງນ້ອງເນາະ ຊິວ່າ ຕອນນັ້ນນັດເບິ່ງໂຕກັນໄດ້ແລ້ວເນາະ ເຮົາກໍທັກຫາກັນໄປແຫຼະ ວ່າມາຫາ ອ້າຍມາຫາອ້າຍແດ່ຢູ່ໂຮງແຮມ. ຍັງ ຂ້ອຍຍັງບໍ່ຕອບເຈົ້າເທື່ອ. ເພິ່ນຫັ້ນນາ ເພິ່ນແອັດມາ ໄປ ໄອໂສພະນາແບບແອັດມາ ເຮົາກໍດີໃຈ. ບໍ່ ຕອນນັ້ນດີໃຈແທ້ໆ. ອັນນີ້ບໍ່ໄດ້ເຟກເດ້ ບໍ່ໄດ້ເຟກ. ສຸດທ້າຍຕາມດູເຟກໜ້ອຍໜຶ່ງ. ບໍ່ໄດ້ເຟກ ຈິງຈັງລະ. ຄືເຮົາຫັ້ນນະ ເຮົາດີໃຈ ດີໃຈແທ້ໆ ທີ່ແບບ ເຮີ້ຍ ຄົນດັງຂະໜາດນີ້ແບບແອັດຫາເຮົາ ແລ້ວກໍເຮົາກໍບໍ່ໄດ້ເອະໃຈຫຍັງ ຄິດວ່າ ເອີ ລາວອາດຈະແອັດມາຊື່ໆ ເທື່ອລາວກໍເບິ່ງຜົນງານນ້ອງນຸ່ງຊີ້ເນາະ. ວັນດີຄືນດີລາວກໍທັກມາ ກໍທັກມາ ສະບາຍດີນ້ອງ ໂນ່ນນັ້ນນີ້ ຖາມໄຖ່ກັນທຳມະດາ. ກະຖາມໄປຖາມມາ ເຮົາກໍບໍ່ໄດ້ເອະໃຈຫຍັງ. ແລ້ວຢູ່ບາດໜຶ່ງລາວກໍຖາມວ່າ ມັກຜູ້ຍິງຫຼືມັກຜູ້ຊາຍ? ກໍເລີຍ ມີຢູ່ບໍ່ຄຳຖາມນີ້ວະ? ມີ. ອໍ ມີບໍ່? ແບບ ເອົ້າ ເຮົາຄືທອມຂະໜາດນັ້ນບໍ່? ແລ້ວກໍ ອໍ ມັກຜູ້ຊາຍ ອ້າຍມັກຜູ້ຊາຍ. ຕອນນັ້ນນະ ອ້າຍກໍນີ້ແຫຼະ ນີ້ ເຮົາກໍມານັ່ງກັນຢູ່ແຖວນີ້ແຫຼະ ແຖວຫວ່າງທີ່ເຮົາສຳພາດກັນນີ້ແຫຼະ. ແຕ່ກ່ອນມັນຊິມີຕັ່ງຢູ່ໃນໂຕນີ້ເນາະ ແຕ່ກ່ອນ ຢູ່ນີ້ຍັງເປັນໂຮງແຮມຢູ່ ຍັງບໍ່ທັນໄດ້ເປັນ ຍັງ. ເລົ່າກ່ອນ. ເອີ ໂອເຄ ເອົາ. ແລ້ວກະເນາະ ແລ້ວກະເລີ່ມລົມກັນ ກະເລີ່ມຊວນກັນ ເພິ່ນກະໂທມາ ເຮົາຍັງບໍ່ກ້າຮັບເທື່ອ ເພາະຮູ້ສຶກວ່າ ໂອ້ ເຖົ້າ ເຕະງ່າຍເລີຍ. ແບບສະຖານະການແບບບໍ່ປານໃດ ກໍບໍ່ຕອບເທື່ອ ຍິງກ່ອນ ຍິງໄວ້ກ່ອນ. ບໍ່ທັນໄດ້ມາຕິບໍ ບໍ່ທັນໄດ້ມາວຽງຕິບໍ ຊ່ວງລົງມາວຽງພໍດີຊ່ວງນັ້ນນະ. ແລ້ວກໍບັດນີ້ ແລ້ວກໍໂທມາອີກເນາະ ແລ້ວກະຕັດສິນໃຈຮັບ ແລ້ວກໍເພິ່ນກໍວ່າ ແມ່ນບໍ່ວະ ກູໂທໄປຫາມຶງຫຼາຍເທື່ອປານນັ້ນພຸ້ນນະ. ແມ່ນ ສາມເທື່ອ ສີ່ເທື່ອນີ້ແຫຼະ. ແມ່ນບໍ່ວະ? ແມ່ນ. ຕອນນັ້ນ ໂອ້ຍ ແຄປ ບໍ່ທັນໄດ້ລົບແຊັດນະ. ຍັງຢູ່ ຍັງຢູ່ ບໍ່ມີລົບແຊັດ ບໍ່ມີລົບແຊັດ. ຍັງຢູ່ ແຊັດຍັງຢູ່. ແລ້ວອ້າຍກໍວ່າ ຈັ່ງໃດນ້ອງ ມີເພງຢາກໃຫ້ເຮັດນຳກັນ ສົນໃຈບໍ່ ອີ່ຫຍັງຊີ້ແມ່ນບໍ່? ກໍເລີຍວ່າ ໂອ້ ໂດຍອ້າຍເປັນກຽດຫຼາຍ ໂນ່ນນັ້ນນີ້ ແລ້ວກໍພໍດີຊ່ວງນີ້ອ້າຍມີໂປຣເຈັກໜຶ່ງ ເພິ່ນກໍວ່າ ຖ້ານ້ອງໄດ້ຂຶ້ນມາວຽງ ແລ້ວກໍແຊັດໃສ່ອ້າຍແດ່ ດຽວຊິຊວນເຮັດເພງ ແມ່ນບໍ່? ແລ້ວກໍໂອເຄ ພໍດີເຮົາກໍໄດ້ຂຶ້ນມາວຽງພໍດີຊ່ວງນັ້ນ ຂຶ້ນມາ ຄືຊິແມ່ນຂຶ້ນມາຫຼິ້ນ ຄິດວ່າຊິມາຫາຮຽນພາສາ ກໍຂຶ້ນມາພໍດີມາຢູ່ຫ້ອງໝູ່. ແລ້ວມື້ນັ້ນ ຕອນແລງຂອງມື້ນັ້ນ ເພິ່ນກໍໂທມາ ໂທມາອີກເທື່ອ ແຕ່ວ່າໂທມາ ຮູ້ບໍ່ວ່າຈັ່ງໃດ? ເອີຍ ຈັ່ງໃດນ້ອງ ຮອດວຽງແລ້ວບໍ? ມາຫາອ້າຍແດ່ ຢູ່ໂຮງແຮມ. ເຮີ້ຍ ກໍ ຮະ? ປ້າ ເຖົ້ານີ້ຫົວງູແທ້ໆ ມັນບໍ່ໄດ້ ບໍ່ໄດ້ນະນີ້ນະ. ກໍເລີຍວ່າ ໂອ້ ມື້ນີ້ນ້ອງຄືຊິບໍ່ສະດວກຕິອ້າຍ ມື້ອື່ນມີວຽກ. ກໍເລີຍວ່າ ຄັນຊັ້ນໄວ້ເປັນມື້ໜ້າເນາະ. ກໍວາງສາຍໄປ ເພິ່ນກໍແຊັດມາ ໂອ້ ບໍ່ໄດ້ເດ້ນ້ອງ ມື້ອື່ນນີ້ອ້າຍຊິໄດ້ລົງໄປງານດອງ ອ້າຍມີວຽກ ຄັນບໍ່ເຮັດອັນຊ່ວງນີ້ຫັ້ນ ຄືຊິບໍ່ໄດ້ເຮັດແລ້ວ. ເຮົາກໍ ເອ ຈັ່ງໃດວະ ບອກໄປຫາຢູ່ໂຮງແຮມ ກໍໄດ້ປຶກສາກັນກັບໝູ່ ປຶກສາກັນກັບໝູ່ ມຶງ ລາວບອກກູໄປຫາຢູ່ໂຮງແຮມ ມັນແບບ ມັນແປກໆເວີຍ. ແລ້ວໝູ່ຫັ້ນນະ ອາເລັກເນາະ ອີເລັກ ອີເລັກ 22 ແລ້ວນາງຫັ້ນນະ ນາງຫັ້ນມັກ GX2 ໃຈນາງຫັ້ນຢາກເຫັນ GX2 ແຮງໆ ແລ້ວນາງວ່າ ຖ້າມາຫັ້ນນະ ຄືຊິໄດ້ເຈີກັບ GX2 ນາງກໍເລີຍເວົ້າກັບນ້ອງວ່າ ມຶງ ເຮົາຕັດສິນໃຈໄປຊະ ມຶງຢູ່ນຳກູນະ ມຶງປອດໄພຢູ່ແລ້ວ ມຶງບໍ່ຕ້ອງຢ້ານ ແລ້ວກໍວ່າຊີ້. ກໍເລີຍ ໂອເຄ ດຽວນ້ອງກຳລັງໄປເດີ ກໍຕອບໄປ. ອີເລັກມັນວ່າ ໃກ້ໆນີ້ມຶງ ໂຄ້ງນີ້ແມ່ນເລີຍແທ້. ແລ້ວເຮົາບໍ່ຮູ້ທາງເດ້ ມາວຽງໃໝ່ໆ ໂຄ້ງນີ້ແມ່ນເລີຍ ກໍໂອເຄ ໃສ່ໝວກກັນນັອກລົດເວບສີແດງ ຂີ່ລົດອອກໄປ ໄປໂຄ້ງນີ້ຍັງບໍ່ແມ່ນ ໂຄ້ງທາງໜ້າມຶງ ໂຄ້ງທາງໜ້າຍັງບໍ່ແມ່ນ. ສະຫຼຸບມາຕັ້ງແຕ່ວຽງຈະເລີນມາເກືອບຮອດສີໄຄ ຄຸນຕາ ໄກເຕີບເດ້ ໄກ ຂີ່ລົດຈັກນີ້ໄກເຕີບ ເດ້ ຜົມຫຍອງໝົດ ມາແລ້ວສະພາບແບບ ແລະ ຈອດລົດແຖວນັ້ນແຫຼະ ເຣິ່ງມາ ສະພາບແບບບໍ່ເປັນເອົາເລີຍມື້ນັ້ນ. ຕອນນັ້ນກໍ ໂອ້ ມັນໜ້າຈະມີຄລິບເກົ່າຢູ່ ມີຕາເຈ ມີແບັງ ມີ ໜ້າຈະມີເຈມກູນຳທີ່ບອກຢູ່ນີ້ ແລ້ວກໍມີ ມີຫຼາຍຄົນ ຫຼາຍຄົນເຕີບແຫຼະຢູ່ນີ້. ແຕ່ມາກໍ ອໍ ໂອເຄ ໂຮງແຮມລາວ ຄ່ຳກັນແບບນັ່ງກັນຫຼາຍຄົນ. ຄືຄຳວ່າໂຮງແຮມ ມັນໝາຍເຖິງກໍມັນມີບ່ອນນັ່ງຢູ່ຫັ້ນນະ ມັນມີບ່ອນ ບໍ່ແມ່ນວ່າໄປຢູ່ໃນຫ້ອງໃນຫຍັງດອກ. ກໍແມ່ນ ອ້າຍກໍເຂົ້າໃຈຢູ່ເນາະ ວ່າມັນຊິມາໃໝ່ແບບໃດວະ ຄືໃນໃຈວ່າ ມາກັບ ມານະກິນຫຍັງກັນວະຕອນນັ້ນເນາະ ອາດຈະເປັນພວກໂຊຈໍໂຊຈູຫຍັງແຫຼະ ນັ່ງລົມກັນ. ອັນນີ້ກະເລີ່ມແລ້ວ ກູເບິ່ງ ເອົ້າ ຄົນໜ້າຈະບໍ່ເຕັມແລ້ວ ອີ່ໃດຄື ເອົ້າ ບໍ່ແມ່ນອັນນັ້ນ ສະໄຕການນຸ່ງເຄື່ອງອັນນີ້ກະຄືແບບ ຄິດວ່າເປັນທອມ ອີ່ຫຍັງຂອງມັນວະນີ້ ມານຳກັນອີກ ອີເລັກກະຍັງແມ່ນຢູ່ເດ້ ຕອນນັ້ນຍັງໂຊ ຍັງບໍ່ທັນໄດ້ແບບອອກອັນສາວນະ ຍັງແບບວ່າກັກ ແຕ່ວ່າ ບໍ່ແມ່ນ ມື້ນັ້ນ ເລີ່ມເຕີມໄປອັນຈອກສອງຈອກແລ້ວ ເລີ່ມແນມເບິ່ງບັກແຫວງແປກໆແລ້ວ ແມ່ນຢູ່ບໍ່ວະ ແລ້ວມັນກໍເລີ່ມເຕັ້ນ. ກະລົມກັນນັ້ນແຫຼະ ກະບອກວ່າ ເຮົາມີໂປຣເຈັກນັ້ນນີ້ ກະເປີດໃຫ້ຟັງນັ້ນນີ້ກະ ແລ້ວຄວາມຮູ້ສຶກຕອນທີ່ຟັງເພງຫັ້ນນະ ບໍ່ເຄີຍເວົ້າຢູ່ໃສມາກ່ອນເນາະ ຄວາມຮູ້ສຶກແລກທີ່ຟັງເພງ ກະເປີດປຶບ ໃສ່ສາຍຟັງຫູປັບ ໃຫ້ຟັງ ຄິດໃນໃຈອັນດັບແລກ ເພງຫາຫຍັງວະ ກູຊິຮ້ອງເພງນີ້ແທ້ໆນີ້ ຄິດໃນໃຈ ຄິດໃນໃຈ ບັກຫ່າໃດແຕ່ງວະ ອີ່ຫຼີ. ເພງນະ ມັນເປັນເພງທີ່ແບບວ່າ ຄັນເວົ້າຍ້ອນໄປອີກ ຄັນ EP ອ້າຍເອງ ອາດຈະອະທິບາຍເປັນແຕ່ລະເພງລະເພງຊະ ເພາະວ່າມັນຍາວແຮງນະ. ເພງນັ້ນມັນກໍເປັນແບບ ເປັນການແປງຈາກແພງນ້ອງມາເປັນແພງອ້າຍນະ. ແພງອ້າຍກະ ອ້າຍກະເປັນຄົນຄິດໄອເດຍໂຕນີ້ຂຶ້ນມາວ່າ ເສຍດາຍບີດໂຕນັ້ນນະ ເພາະວ່າບີດໂຕນັ້ນມັນຮູ້ສຶກວ່າເມໂລດີມັນກໍຄ້າຍໆກັນກັບແພງນ້ອງຫັ້ນແຫຼະ ແຕ່ວ່າບີດໂຕນີ້ມັນເຮັດກ່ອນ. ທີ່ຈິງບີດດົນຕີແພງອ້າຍມັນຕ້ອງເປັນຂອງແພງນ້ອງ ແຕ່ວ່າຕອນນັ້ນມັນກໍຕິດຂັດນຳການທີ່ບໍ່ເຂົ້າໃຈ ຫຼືວ່າມີບັນຫາກັບທີມງານຫຍັງສະໄໝນັ້ນແຫຼະ ກະໄດ້ໄປຂໍໂທດຂໍໂພຍກັນ ໄປຊື້ບີດໂຕນັ້ນມາຄືນຫັ້ນນະ ແລ້ວກໍຟັງ ແລ້ວກໍຕອນນັ້ນນັ້ນ ນ້ອງຄິດວ່າອາດຈະຮ້ອງບໍ່ເຖິງ ຄິດວ່າສຽງມັນຊິສູງ ມັນສຽງສູງແນ່ເນາະ ແພງອ້າຍເນາະ. ສຽງສູງ ບໍ່ຢາກຮ້ອງເລີຍແຫຼະ ອາລົມຕອນນັ້ນ. ສົ່ງໄປໃຫ້ຟັງ ສົ່ງໄປໃຫ້ຟັງກໍແບບ ໄດ້ບໍ່ອັນນີ້ນະ ແລ້ວກໍສົ່ງໄປມື້ນີ້ ມື້ອື່ນ ມື້ຮື ປະມານລົງໄປງານດອງນີ້ ກັບຂຶ້ນມາຄືນມາເຮັດແພງອ້າຍເລີຍ ແລ້ວກໍອັດກັນຢູ່ໃນຫ້ອງຫັ້ນແຫຼະ. ບໍ່ທັນມີຫ້ອງອັດຫຍັງໃນຕອນນັ້ນ ແຕ່ວ່າໄມວອມຢູ່ໃນອັນນັ້ນ ໄມຕອນນັ້ນຊື້ມາໃໝ່. ເອົາຜ້າມາປົກ. ເອົາຜ້າເຊັດໂຕ ເອົາໝອນມາປົກ ແລ້ວກໍມີໄມມິນມານຳອີກຕອນນັ້ນນະ ທ້າວຄວາມໄປອີກຕອນນັ້ນ ກໍແພງກັນຢ່າງໃຫຍ່ ກໍເລີຍເກີດແພງອ້າຍ. ຕອນນີ້ກໍແພງລູກ. ເຊັນເຊີ ເຊັນເຊີ ເຊັນເຊີ. ກໍເລີ່ມອັດສຽງ. ແມ່ນໆໆ ແພງອ້າຍກໍເກີດ ຫຼັງຈາກນັ້ນກໍລົມເລື່ອງລາຄົມລາຄາ ນ້າດາວກໍວ່າຄ່າຟີດກໍແລ້ວແຕ່ອ້າຍຊິໃຫ້ນັ້ນນີ້ ກໍຕົກລົງກັນໄປແລ້ວ ກໍໂອເຄ ເອົາສ່ຳນີ້ ກໍ ທີ່ຈິງໃນໃຈຄືບໍ່ຢາກຮ້ອງເລີຍໄດ໋ເພງນີ້ ແຕ່ວ່າຮອດເງິນ ເກືອບບໍ່ມີແພງອ້າຍ. ສະໄໝນັ້ນນ້າດາວຍັງອັນນັ້ນຢູ່ ຄິດວ່າ ເອົາ ໄດ້ໆ ເອົາໄປຊີ້ນະ. ຮອດເງິນ ບໍ່ຄິດວ່າຊິດັງ ບໍ່ຄິດວ່າອີ່ຫຍັງໃດ ຮ້ອງໆ ແລ້ວຈົບໆໄປ ແລ້ວກໍໜີຊີ້ນະ. ໃນຄວາມທີ່ແບບວ່າ ທ່ອນແພງອ້າຍນະ ມັນເປັນສຽງສູງ ແລ້ວກໍແບບ ບີດມັນແກ້ບໍ່ໄດ້ແລ້ວ ເພາະວ່າມັນເປັນບີດທີ່ ບີດແພງອ້າຍນີ້ເປັນບີດທີ່ບໍ່ແມ່ນໄຟລ໌ເວັບອີກ ເປັນໄຟລ໌ MP3 ແກ້ບໍ່ໄດ້. ມັນແບບຂໍ້ມູນໂປຣດິວເຊີທີ່ເຮັດນັ້ນກະຄອມມັນໝຸ່ນໄປແລ້ວ ຄອມແບບ ໂປຣດິວເຊີຕາຍ ຄອມຕາຍ ໂປຣດິວເຊີ ໄອ້ເຕ KT ເຕ KT ຄອມມັນ ຄວາມວ່າມັນບໍ່ແມ່ນ Core i3 ມາເຮັດບີດ ໂຄດຊ້າເລີຍ ແບບວ່າ ແລ້ວກໍແກ້ບໍ່ໄດ້ອີກແລ້ວ ກໍເລີຍຈຳເປັນຕ້ອງໄດ້ກໍລົງ. ແຕ່ວ່າຕອນນັ້ນນະ ມັນກໍບໍ່ ຊິວ່າໄງວະ ສົ່ງໄປໃຫ້ອາຈານນ້ອຍມິກເນາະ ຕອນນັ້ນກໍຄິດວ່າ ໂອ້ ໂສ ມັນຄືແບບ ແປກໆ ພີກໆໜ້ອຍໜຶ່ງອະນະ ແຕ່ວ່າກໍພະຍາຍາມກົດລົງນັ້ນນີ້. ແຕ່ວ່າຈັກມັນຊິເປັນບຸນວາສະໜາ ຫຼືເປັນເວນເປັນກຳຈັ່ງໃດກັບພວກເຮົານະ ເນາະ ບໍ່ເຂົ້າໃຈ. ຕອນຟັງເພງນັ້ນ ຕອນຟັງທຳອິດຄືບໍ່ໄດ້ເລີຍ ໄປ ຄືບໍ່ໄດ້. ປ່ອຍຕອນນັ້ນແພງອ້າຍນະ ມັນມີເພງຂອງອິວສະລິກປ່ອຍມາມື້ດຽວກັນເລີຍ ວັນທີ 5 ອ້າຍຈື່ໄດ້ ວັນທີ 5 ຈັກວ່າເດືອນໃດລະ ໜ້າຈະເດືອນ 11 ຫຼືເດືອນ 9 ນີ້ແຫຼະ ບໍ່ເດືອນ 9 ກໍເດືອນ 10 ເດືອນ 11 ນີ້ແຫຼະ ປະມານນີ້ແຫຼະ. ເຮີ້ຍ ບໍ່ແມ່ນຕິບໍ ແພງອ້າຍເດືອນ 3 ຕິບໍ ແພງອ້າຍເດືອນ 3. ເອີ ເດືອນ 3 ປ່ອຍເດືອນ 3 ລືມແລ້ວ. ແພງອ້າຍປ່ອຍເດືອນ 3 ຕອນນັ້ນມັນມື້ດຽວກັບເພງຂອງອິວສະລິກ ຝັ່ງໄທເນາະ ຕອນນັ້ນກະແສ ກໍມີຄົນມາເວົ້າມາຄອມເມັນເຍີະອີກພວກເຮົາຢູ່ວ່າ ເພງເຮົານະມັນປະມານ 3 ມື້ ແພງອ້າຍນະ 3 ມື້ລ້ານວິວ ອິວສະລິກນະ ມື້ລະລ້ານວິວ ເພງນັ້ນນະນະ. ແຕ່ຕອນນີ້ເພງນັ້ນນະ ບໍ່ແມ່ນວ່າເຮົາຊິເວົ້າສົມທຽບກັນນີ້ ແຕ່ວ່າແພງອ້າຍນີ້ແຊງເລີຍ 200 ກວ່າລ້ານເດ້. ແຕ່ວ່າເພງອິວລາວກໍມີແຊງເຮົາຫຼາຍແຫຼະ ແຕ່ວ່າແຄ່ວ່າໃນມື້ທີ່ປ່ອຍດຽວກັນນະນະ. ຕັດ ບໍ່ ມັນຂຶ້ນ ທີແລກມັນກໍຂຶ້ນປະມານສາມ ບໍ່ໄດ້ຄິດວ່າຊິດັງສ່ຳນະ ຄິດວ່າ ບໍ່ຄິດເລີຍ. ອ້າຍໄປຕັ້ງເອົານຳເພງຜູ້ບ່າວມືສອງ ຟີດກັບ KP Big Band. ສະຫຼຸບຄືເພງແພງອ້າຍຄືຂັ້ນເວລາ ຂັ້ນເວລາຂອງເພງຜູ້ບ່າວມືສອງ. ເຈົ້າເອົາຂ້ອຍມາຂັ້ນເວລາຫວາ ໄອ້ໂສ. ແມ່ນແຫຼະ ຟີດກັບ KP Big Band ຕອນນັ້ນກໍນ້າດາວກໍຈັກມັນລຸກອີ່ຫຍັງ ລຸງຕຸງຕິງ ວ່າຕະລິງກັງນະ ແບບ ບໍ່ ມື້ນັ້ນຫັ້ນນະ ມື້ຊິຖ່າຍ MV ຫັ້ນນະ ກໍຄືຖາມວ່າ ເຮົາຖ່າຍນຳໃຜ ກະມີມາຍມິນແມ່ນບໍ່? ແມ່ນໆ ມາຍມິນໂຕທັອບໃດ໋ ຕອນນັ້ນມາຍມິນຮອດແຮງໃດ໋ ສປປ ລາວ. ຕອນນັ້ນມາຍມິນກຳລັງມີກະແສໃນ ແມ່ນ ແລ້ວງາມ ງາມໜ້າຮັກອີກ ແລ້ວເຮົາຈະຕ້ອງໄດ້ອອກ MV ກັບມາຍມິນ. ແມ່ນບໍ່? ງາມບໍ່? ແລ້ວເຮົາແມ່ນໃຜ? ບໍ່ແມ່ນ. ງາມກໍງາມ. ແລ້ວເຮົາແມ່ນໃຜ? ແລ້ວເຮົາກໍເລີຍວ່າ ບໍ່ໄດ້ ເຮົາຈະຕ້ອງແບບໂດດເດັ່ນ. ກໍເລີຍອາກາດຮ້ອນໆ ແຕ່ອີນີ້ໃສ່ຊຸດໄປ. ຕັດມາໃສ່ເດີ ຕອນນີ້ກັບຕອນນັ້ນໜ້າຊິແບບຄົນລະຄົນເລີຍ. ບໍ່ ຕອນນັ້ນຍັງເປັນມີແຂ້ວແງຢູ່ເດ້ ຕອນນີ້ກໍອາດຈະສະຫຼະແຂ້ວແງເພື່ອໃຫ້ຈັດຟັນງາມໆໜ້ອຍໜຶ່ງ ແຕ່ກໍງາມຄົນລະແບບ. ຮະ? ງາມຄົນລະແບບ. ຖອດແວ່ນ. ງາມຄົນລະແບບ. ໂອເຄ. ບໍ່ກະ ແຕ່ບໍ່ແມ່ນສະໄຕອ້າຍນະ ບໍ່ແມ່ນສະໄຕອ້າຍນະ ຜູ້ຍິງແນວນີ້ນະ. ຂ້ອຍກໍບໍ່ເອົາເຈົ້າຄືກັນ. ຂ້ອຍນະຢ້ານເຈົ້າຕັ້ງແຕ່ເຈົ້າພາຂ້ອຍໄປກິນປີ້ງແມວແລ້ວ ຂ້ອຍນະບໍ່ຢາກເວົ້າຊື່ໆ. ເອີ ມື້ນັ້ນເຮົາໄປກິນປີ້ງຈີນແລ້ວເນາະ. ປີ້ງຈີນ ປີ້ງຈີນ ພານ້ອງອອມໄປບຸນ ໄປເລາະ ເຈີກັນຄັ້ງແລກ ໄປກິນປີ້ງຈີນ. ເຫັນມາຍມິນເນາະ ໄປກັບມາຍມິນ. ເຫັນມາຍມິນ ນ້ອງມາຍຢາກກິນຫຍັງ? ອ້າຍ ນ້ອງມິນຢາກກິນຫຍັງ? ສັ່ງໂລດເດີ. ອ້າວ ອີນີ້ ມຶງຊິກິນຫຍັງ? ແມ່ນຫຍັງ? ຊົງມາດຕະຖານ. ເອົາ ອ້າຍຄິດວ່າຕອນນັ້ນ ຄິດວ່ານາດາວອາດຈະເປັນສະໄຕແບບ ເປັນທອມ ແບດບອຍ ເປັນ ອາດຈະແບບບໍ່ໄດ້ມັກຜູ້ຊາຍແນວນີ້ນະ ແບບອາດຈະມັກແບບອ້າຍນ້ອງສະໄຕກັນເອງຊີ້ນະ. ເຮົາກໍໄດ້ເວົ້າກັນແບບປົກກະຕິ ແບບສະບາຍໆ ຟີລແບບນ້ອງຊາຍ. ເອີ ແບບວ່າຈັ່ງໃດນ້ອງຊາຍຊີ້ນະ ເອີ ຈັ່ງໃດ. ອັນນີ້ຄວາມຈິງຄືແບບບໍ່ໄດ້ຄິດວ່ານາດາວເປັນຜູ້ຍິງສ່ຳໃດ ສະມານຕອນ ອີ່ຫຼີ ຄິດວ່າເປັນແບບ ເປັນສາວເທ່ ເປັນສາວຫ້າວ ເປັນແບບລຸກແບບທອມແບບອັນນີ້ນະ ບໍ່ແມ່ນວ່າບໍ່ບູລີ ແຕ່ສະໄໝຄາແຣັກເຕີມັນໄດ້ ບໍ່ແມ່ນວ່າບໍ່ບູລີ ຄາແຣັກເຕີມັນໄດ້ເລີຍ ນຸ່ງເຄື່ອງຫຍັງແບບ ຄິດໃນໃຈ ເອີ ແຕ່ວ່າແບບການເວົ້າການວ່າຫຍັງ ການຫຍອກກັນຫຍັງກັບນ້ອງກໍມາໃນແບບວ່າ ເອີ ມັນ ເຮົາຮູ້ຈັກກັນຄັ້ງແລກ ແຕ່ເວົ້າຄືສະໜິດກັນ ແຕ່ແບບຮູ້ຈັກກັນມາແຕ່ 10-20 ປີຫຼັງເລີຍນະ ຮູ້ຈັກກັນແບບ ເນາະ. ເອີ ແລ້ວກໍເລີຍເວົ້າເປັນປົກກະຕິ ກໍຄືວ່າ ເອີ ນ້ອງອາດຈະຢາກເປັນກັນເອງ ອາດຈະບໍ່ຢາກໃຫ້ມັນເປັນທາງການຫຼາຍ. ບໍ່ນັບຖື ບໍ່ແມ່ນ. ໂອ້ຍເນາະ ບັດນີ້ ຫຍອກ ຄິດວ່າເພງທີ່ຕໍ່ມັນດັງອະ ແພງອ້າຍນະເນາະ ຍ້ອນຫຍັງນະ ຄິດວ່າຕອນນັ້ນ ຍ້ອນວ່າມັນ ຖ້າໃຫ້ຄິດເນາະ ອັນນີ້ຈິງຈັງເດີ ກໍອາດຈະເປັນຄວາມງາມຂອງເຮົາບໍ? ມັນອາດຈະເປັນຈັ່ງໃດວະ ຊິວ່າຈັ່ງໃດວະ ກະແສແບບ ນ້ອງວ່າຈັງຫວະມັນເໝາະ ແລ້ວກະໃນມຸມມອງຕອນນັ້ນເນາະ ກະແສລູກເຂີຍສະໝອງ ຫຼືວ່າກະແສພວກອ້າຍນີ້ຍັງໄດ້ ຍັງໄປໂອເຄຢູ່ ແລ້ວກະອາດຈະເປັນຄູ່ແຝດທີ່ເປັນນາງເອກ MV ຢູ່ແລ້ວ ແລ້ວມາຮ້ອງ ສ່ວນຫຼາຍເຂົາເຈົ້າມາຊອກຫາມາຍມິນ ແລ້ວບັງເອີນເປີດໄປເຈີນາດາວ. ແຕ່ວ່າທ່ອນທີ່ແບບວ່າມັນບໍ່ຄິດວ່າຊິດັງອະ ເປັນໃນຕິກຕັອກ ເປັນໄວຣັລ ແລ້ວກະອາດຈະມີຂຶ້ນນຳເປັນສິລະປິນບ້ານຂ້າງບ້ານເຮືອນຄຽງເຮົານີ້ແຫຼະ ຫຼືວ່າບ້ານໃກ້ເຮືອນຄຽງເຮົາ ເປັນສິລະປິນຝັ່ງໄທກໍຄອບເວີຫຼາຍ ຫຼິ້ນລົງຕິກຕັອກຫຼາຍ ແລ້ວກະທ່ອນນາດາວອະ ນ້ອງກໍຢູ່ຄົນດຽວມາດົນ ນີ້ກໍແບບເປັນໄວຣັລເລີຍ. ທີ່ຈິງກໍຕ້ອງຂອບໃຈ FC ໄດ໋ເນາະ ຂອບໃຈແບບທຸກຄົນທີ່ແບບຊ່ວຍກັນຫຼິ້ນຫັ້ນນະ ນະຕອນນັ້ນ. ບໍ່ຊັ້ນ ບໍ່ຄິດວ່າມັນຊິດັງຂະໜາດນັ້ນ ບໍ່ຄິດວ່າມັນຊິ ຫຼັງຈາກທີ່ຂຶ້ນ 3 ມື້ລ້ານ ແລ້ວກໍມາມື້ລະລ້ານວິວ ມື້ລະ 2 ລ້ານວິວນັ້ນຊີ້ ແບບຕອນນັ້ນບໍ່ໄດ້ຄາດຫວັງກັບເພງແພງອ້າຍຊ້ຳ ແຕ່ກໍເບິດຫຼາຍເດ້ ເບິດຫຼາຍໃນການຖ່າຍ ໃນການໃຊ້ຈ່າຍນັ້ນນີ້ກໍ ໂອ້ ເພງນັ້ນກໍເບິດປະມານ ເບິດຫຼາຍແລ້ວ ລ້ຽງສາວຢູ່ເດ້. ເອີ ແມ່ນ ແມ່ນໆ ແມ່ນແຫຼະ ມັນຕ້ອງໄດ້ຈ້າງໂປຣດັກຊັນບິນຂຶ້ນມາອີກ ສະໄໝນັ້ນ ຖ່າຍ ກໍມັນກໍລະຫວ່າງໂຄວິດ ເຈົ້ານາຍກໍລັອກດາວ ເຈົ້ານາຍກໍນີ້ແດ່ນະ ເຈົ້ານາຍເປີດນີ້ ແລ້ວກໍຊ່ວງຮ້ານນັ້ນ ຮ້ານທີ່ເຮົາໄປຖ່າຍມັນກໍມີ ດຣາມາ ມີດຣາມາແດ່ໜ້ອຍໜຶ່ງ ແລ້ວເຮົາກໍພໍດີໄປເໝາະເຈາະ ໄປຮູ້ຈັກກັບເຈົ້າຂອງຮ້ານ ແລ້ວກໍມີທີມງານ ທີມງານຂອງໝູ່ຂອງເທຮູ້ຈັກ ກໍເລີຍໄປຂໍຖ່າຍ. ຕອນເຮົາໄປຖ່າຍນະ ຮ້ານນັ້ນປະມານໜ້າຈະສາມຕູບມັ້ງ ສອງສາມຕູບ ແຂກທີ່ມີລູກຄ້ານະ ປົກກະຕິ ແລ້ວກໍພວກເຮົາກໍໄປຖ່າຍ ແລ້ວກໍແຖມນັ້ນແຖມນີ້ໃຫ້ເຮົາ ກໍຖືວ່າເປັນບ່ອນແຈ້ງເກີດ ແລ້ວຄົນທີ່ມາແຕ່ໄທ ມາແຕ່ອາເມລິການີ້ ເປັນແຟນຄລັບ FC ເຮົາກໍໄປຫັ້ນຫຼາຍ ແລ້ວມັນກໍເປັນຕາໜັງເນາະ. ເປັນຕຳນານເລີຍເນາະ. ເອີ ເປັນຕຳນານ ຕ້ອງໄດ້ຂອບໃຈເນາະ ຕ້ອງໄດ້ຂອບໃຈຮ້ານມານາແມ ທີ່ວ່າເປັນສະຖານທີ່ໂລເຄຊັນໃຫ້ເຮົາງາມເນາະ. ແຕ່ຕອນນັ້ນກໍເໝາະສົມກັບແພງອ້າຍອີ່ຫຼີເດ້ ການນຸ່ງຖືເຄື່ອງນຸ່ງຫຍັງ ເສື້ອເຂົ້າກັນເປະເລີຍແບບ ເນາະ ໄປເຂົ້າກັນໂດຍບັງເອີນ ຖືຊຸດໄປສອງອັນ ເຂົ້າກັບສາກສອງສາກ. ມື້ນັ້ນນາດາວບໍ່ວ່າງແລ້ວເນາະ ນາດາວໄປໃສລະ? ມື້ທີ່ອ້າຍຖ່າຍມື້ທີໜຶ່ງເດ້ ນາດາວບໍ່ທັນໄດ້ມາ ຕອນຖ່າຍປະຕູໄຊ. ເອີ ອັນນີ້ຖ່າຍສອງມື້ ແພງອ້າຍ ຖ່າຍຢູ່ໂລເຄຊັນປະຕູໄຊ. ມື້ນັ້ນໄປວຽກຕິບໍ? ໜ້າຈະ ໄປຖ່າຍວຽກໄປແລ້ວ ໄປຖ່າຍວຽກ. ເອີ ໜ້າຈະໄປຖ່າຍວຽກອັນໃດອັນໜຶ່ງແຫຼະຕອນນັ້ນ ແລ້ວກະພໍດີເປັນນັດມາ ກະມີນ້ອຍມານຳເນາະ ມື້ນັ້ນເນາະ. ຜູ້ໃດມາວະ? ມື້ແລກອາເລັກມານຳ ມື້ສອງອີນ້ອຍ ອີນ້ອຍມານຳ ອີນ້ອຍມານຳມື້ນັ້ນ. ກະຂອບໃຈໝູ່ທີ່ແບບຄອຍຊັບພອດເຮົາຕັ້ງແຕ່ມື້ນັ້ນຈົນຮອດມື້ນີ້. ຊຸດ ຊື່ ສະໄຕ ສູດນັ້ນນີ້ກະແມ່ນຢູ່ບໍ່? ໄອ້ແອ ແມ່ນຜູ້ຍິງຢູ່ບໍ່ວ່ານະ ໃນຄວາມຄິດອ້າຍດອກ. ກະໄປຖ່າຍ ພໍດີໄດ້ໂລເຄຊັນມານາແມເນາະ ກະເປັນຜູ້ໃດທີ່ວ່າມາແຕ່ຕ່າງປະເທດຫຼືນັ້ນນີ້ ກະໄປນັ່ງໄດ້ ອາຫານກະໂອເຄ ອາຫານກະແຊບນັ້ນນີ້ ແລ້ວກະພໍດີເປັນ ບ່ອນແຈ້ງເກີດເພງພວກເຮົາ 200 ລ້ານ ຕອນນີ້ກໍຊິ 300 ແລ້ວນີ້ ຕອນໃນຄັນປີ 2 ປີຕໍ່ໄປອາດຈະມີສິດແຕະ 300 ແຕ່ຕອນນີ້ກໍປະມານ 262 ລ້ານວິວແລ້ວ. ຕອນອັດລາຍການເຮົານີ້ ຕອນນັ່ງລົມກັນນີ້ແມ່ນ 262 ລ້ານວິວ ບໍ່ໄດ້ຄິດວ່າຊິຂຶ້ນຂະໜາດນັ້ນເພງ. ແຕ່ວ່າມັນກະໃນເນື້ອຫາເພງ ຫຼື ດົນຕີນັ້ນນີ້ ພວກເຮົາກໍມັນຊິຟັງງ່າຍໆ ຜູ້ໃຫຍ່ຟັງໄດ້ ເດັກນ້ອຍຟັງດີຊີ້ນະ. ມັນກະຊິແບບ ຕອນນັ້ນກໍມີກຸ່ມເດັກນ້ອຍທີ່ຢູ່ທາງໂຮງຮຽນ ຢູ່ທາງໄທ ທາງລາວເຮົານີ້ແດ່ ແລ້ວກໍທາງເມກາແດ່ ທາງນັ້ນ. ແລ້ວເຮົາຮູ້ສຶກຈັ່ງໃດທີ່ເພງດັງ? ກໍຮູ້ສຶກດີເນາະ ຂອບໃຈນ້ອງນຸ່ງທຸກຄົນທີ່ເຂົ້າມາເນາະ. ຕອນນັ້ນກໍມີຫຼາຍເພງທີ່ນ້ອງນຸ່ງມາ ເປັນຈຸດປ່ຽນຂອງຊີວິດບໍ່? ແລ້ວກໍອ້າຍກໍຫຼຸບໄປຊື່ ກໍມີຫຼາຍເພງກັນ. ຫຼຸບແລ້ວເນາະ ລ້ຽງສາວຢູ່ຊີ້ເນາະ. ອັນນັ້ນ ສະໄໝນັ້ນເຮົາຖ່າຍເພງກັນ ເຮົາງົບຖະຫຼົມທະລາຍຂະໜາດ ບໍ່ໄດ້ເບິດນຳອັນການເຮັດເພງຫຼາຍດອກ ເບິດນຳກິນ. ພາກັນໄປເລາະກິນ ສະຫຼອງກັນຢ່າງໃຫຍ່ ກິນຮ້ານໃດ ສະຫຼອງທຸກມື້ ຢຽບ 10 ລ້ານ ຢຽບ ໂອ້ ກິນກັນແບບ ຕອນນັ້ນເງິນກໍ ເງິນມັນ ກຳລັງເຫີ ວິວເພງມັນກຳລັງຂຶ້ນແດ່ ແລ້ວນີ້ກໍມີເພງຕົວອື່ນມາເຕີກັນຫັ້ນນະ ກໍເອົາມາຖ່າຍລົງໃສ່ກັນ ກໍໄປກິນໄປຢາກ ໂອ້ ເຕັມທີ່ຂະໜາດ. ແຕ່ວ່າດຽວນີ້ບໍ່ເຮັດແລ້ວແມ່ນບໍ່? ຍັງເຮັດຢູ່. ດຽວນີ້ເຮັດບໍ່ໄດ້ດຽວນີ້. ເພາະວ່າເຮົາບໍ່ມັກອີ່ຫຍັງແບບນັ້ນແລ້ວ. ລູກເມຍກຳເງິນເດ້ດຽວນີ້ ເຮັດບໍ່ໄດ້. ອໍ ໄດ້ຍິນວ່າເມຍເອົາເງິນໃຫ້ມື້ລະ 20 ພັນແມ່ນບໍ່? ອັນນີ້ຄືເລື່ອງຈິງ. ໄປເອົາໝໍນີ້ນະ ມີດບາດມືນີ້ນະ ບໍ່ມີເງິນ ພາກັນແນມໜ້າກັນຢູ່. ເວົ້າແທ້ ອີ່ຫຼີ. ແຕ່ໃຄແດ່ແຕ່ເຈ້ມີເງິນ. ປະຊະເມຍຫັ້ນນະ ເປັນແນວນັ້ນ. ປະບໍ່ໄດ້ ມັນຊິເປັນອັນໃດ ລູກເຕົ້າຊິເປັນກຳພ້າ ມັນບໍ່ໄດ້. ອໍ ໂອເຄ ເປັນບາບກຳ. ໂສດກໍລ້ຽງກໍໄດ້. ອີ່ຫຍັງວະ ກ່ຽວຫຍັງນີ້ ກູເວົ້າເລື່ອງມຶງຢູ່ໄດ໋ນີ້ ມາກ່ຽວຫຍັງກັບເລື່ອງກູນີ້. ໂອ້ຍ ອັນນີ້ຂໍອະນຸຍາດເວົ້າ ອັນ ກູມຶງນະ ປົກກະຕິພວກເຮົາກໍສະໜິດກັນມາ 4 ປີແລ້ວເນາະ ມັນເປັນປີທີ 4 ແລ້ວນີ້ ຮູ້ຈັກກັນມານີ້ ເປັນປີທີ 4 ທີ່ແບບວ່າຮູ້ຈັກຜູ້ ເຫັນໄຫ້ເຫັນຮ້ອງ ເຫັນຫົວເຫັນຍິ້ມ ເຫັນທຸກຢ່າງເນາະ ຈົນແບບຄິດວ່ານ້ອງສາວແທ້ໆແລ້ວແຫຼະ. ໃນມຸມມອງເຮົາກະບໍ່ໄດ້ແມ່ນວ່າຊິວ່າເຮົາຊິໄປຖືກໃຈກັນເບິດທຸກຢ່າງ ມັນກະບໍ່ມີ ກະຄອບຄົວ ບໍ່ເຄີຍຖືກໃຈເລີຍຊີ້ເນາະ. ອີ່ ມຶງຖືກໃຈໃນຈັກຢ່າງກະດີ. ອໍ ກະມີຜິດກັນເນາະ ກະມີຜິດກັນແດ່ ບໍ່ເຂົ້າໃຈກັນແດ່ນັ້ນນີ້ ແຕ່ວ່າສຸດທ້າຍແລ້ວກະຍັງໜີບໍ່ພົ້ນ ມັນກະເປັນບຸນເປັນເວນເປັນກຳເປັນບາບອີ່ຫຍັງກໍແລ້ວແຕ່ ເພາະວ່າກຳຄວາມລັບກັນໄວ້ຫຼາຍ. ຄວາມລັບກໍຫຼາຍອີກເດ້ນີ້. ອີ່ຫຍັງວະ ກະຮັກແພງ. ກູຖາມມາເລື່ອງເພງນີ້ ເພງນັ້ນເປັນຫຍັງມັນຄືດັງຫັ້ນນະ ສຳລັບຄວາມຄິດ ມຸມມອງນ້ອງ? ກໍຍ້ອນຈັງຫວະ ຈັງຫວະຂອງແຕ່ລະຄົນເດ້. ຈັງຫວະຂອງແຕ່ລະຄົນ ແລ້ວກໍ ຮູ້ສຶກວ່າແບບ ມັນແບບຄ້າຍໆ ຄືວ່າມັນຖືກວາງມາແລ້ວຫັ້ນນະ. ເຂົ້າໃຈບໍ່? ມັນລົງໂຕອີກເນາະ. ມັນລົງໂຕ. ທີ່ຈິງແລ້ວເພງອ້າຍ ມັນອາດຈະບໍ່ໄດ້ເກີດຂຶ້ນຊ້ຳໂປຣເຈັກນີ້ ແບບວ່າຄັນອ້າຍບໍ່ໄດ້ໄປຂໍໂທດໝູ່ທີ່ວ່າບໍ່ຖືກໃຈກັນນັ້ນນີ້ ກະບໍ່ໄດ້ໄປຊື້ບີດນັ້ນມາຄືນຊ້ຳ ກະໃຫ້ລາວຈ່າຍໄປລາຄາຊ່ຳນີ້ ຄ່າບີດນັ້ນກະຈ່າຍສອງເທົ່າໃຫ້ລາວໄປເລີຍ ເພື່ອບໍ່ໄດ້ຄິດວ່າຊິດັງຫຍັງດອກ ກໍຄິດວ່າແຄ່ວ່າຕອນນັ້ນນະ ໃນຄວາມຮູ້ສຶກ ຕັ້ງໃຈອ້າຍນະ ໄປໂຟກັສກັບຜູ້ບ່າວມືສອງພຸ້ນ ເພາະວ່າຟິດກັບ PVP ເປັນແບນເດ້ ຕອນນັ້ນ PVP ເປັນແບນກໍມີກະແສໃນການທີ່ເຮັດເພງ ຕອນນັ້ນຍັງບໍ່ທັນໄດ້ຮ້ອງພາສາມົ້ງດອກ ຍັງຮ້ອງເປັນພາສາໄທຢູ່ ກໍມີເພງເປັນໄວຣັລຫຼາຍເພງເລີຍ ກໍຄິດວ່າເພງນີ້ຈັ່ງໃດກໍຕ້ອງມາແລ້ວລະຕອນນັ້ນນະ ໃນຄວາມຮູ້ສຶກຫັ້ນນະ. ແຕ່ກໍມາຢູ່ ຕົວນັ້ນກໍດັງ. ກໍຍັງບໍ່ໄດ້ທຶນຢູ່ ຄັນທຽບໃສ່ນະ ເພາະວ່າມັນໄປຖ່າຍຫຼວງພະບາງອັນນີ້ ທີມງານເອົາລູກເອົາເມຍເອົາຫຍັງໄປ ຂົນເປັນລົດຕູ້ໄປ ແລ້ວກໍ ໂອ້ໂຫ ໄປຖະຫຼົ່ມທະລາຍເລີຍ ແຮງໜັກເພງນັ້ນ ຄ່າໃຊ້ຈ່າຍ. ແລ້ວເວລາເຮົາເຮັດເພງແລ້ວມັນຂາດທຶນ ເວລາເຮົາເຮັດເພງແລ້ວມັນຂາດທຶນນີ້ ເຮົາຮູ້ສຶກຈັ່ງໃດ? ກໍຄິດວ່າ ເອົ້າ ບໍ່ໄດ້ເພງນີ້ກໍອອກເພງໜ້າ. ອໍ ຊັ້ນແຫຼະ ກໍຢາກ ຖືວ່າເຮົາເດືອດຮ້ອນຜູ້ດຽວ. ມັນກໍເປັນການລົງທຶນຢ່າງໜຶ່ງ ກໍເປັນທຸລະກິດຫັ້ນແຫຼະເນາະ ສຸດທ້າຍເປັນລາຍການມັນກໍເອົາ ເປັນການລົງທຶນຢ່າງໜຶ່ງຫັ້ນແຫຼະ ຄືກໍເປັນການລົງທຶນ ຄືມັນເພງໃດທີ່ມັນດັງກໍເຮົາກໍໄດ້ເກັບກ່ຽວປະສົບການ ເກັບກ່ຽວອັນເງິນນຳມັນ ເຮົາກໍຊິໄດ້ເມັດເງິນຈາກການສະຕຣີມມິງບໍ ຫຼືຄອນເສີດ ຫຼືວ່າອັນນັ້ນສິນຄ້າທີ່ມາເປັນສະປອນເຊີອັນນີ້ກໍ ແຕ່ເພງໃດທີ່ບໍ່ໄດ້ກໍຫຼຸບ ກໍເຈັບ. ລາຍການໃຜວະ? ໂອເຄ ດຽວເຮົາມາພັກເບຣກກ່ອນເນາະ ດຽວເຮົາຈັ່ງມາໃຫ້ນ້ອງກິນນ້ຳກິນໃນກັນກ່ອນ ຈັ່ງມາເຂົ້າຊ່ວງທີສອງ ແລ້ວເບຣກທີສອງເນາະ. ໂອເຄເນາະທຸກຄົນ. ມາ ກັບມາລົມກັນຄືເກົ່າເນາະ ເບຣກທີສອງ ຊ່ວງທີສອງ ເຮົາຊິລົມເລື່ອງຄວາມປ່ຽນແປງ ການປ່ຽນແປງທີ່ວ່າເລີ່ມມີຊື່ສຽງມາແລ້ວ ນ້ອງຮູ້ສຶກວ່າ ມີຄວາມປ່ຽນແປງໃດ? ທາງດ້ານຄອບຄົວ ໝູ່ຄູ່ນັ້ນນີ້ ສັງຄົມອ້ອມຂ້າງເປັນແນວໃດ? ກໍຮູ້ສຶກວ່າປ່ຽນແປງ ປ່ຽນແປງກໍຄື ໜຶ່ງ ຄອບຄົວກໍຮູ້ສຶກເຊື່ອໃນສິ່ງທີ່ເຮົາເຮັດຫຼາຍຂຶ້ນ. ແມ່ນວ່າ ກໍຄືຈາກແຕ່ກ່ອນກໍບໍ່ເຊື່ອວ່າເພງມັນຊິເຮັດກິນ ແມ່ນ ຊິເຕັ້ນ ຫາເພງໄດ້ວ່າຊະ ຊິເຕັ້ນກິນນຳກິນໄປຊື່ໆນະ ແຕ່ວ່າຕອນນີ້ມັນກໍ ທາງຄອບຄົວກໍໂອເຄວ່າຊັ້ນນະ ເພິ່ນກໍໃຫ້ເຮົາເຮັດເຕັມທີ່ ເນາະ ກໍຍອມຮັບ ແຕ່ກ່ອນເຂົາເຈົ້າກໍບໍ່ຢາກໃຫ້ເປັນນັກຮ້ອງປານໃດ ຢາກໃຫ້ເຮັດວຽກອັນນັ້ນປະຈຳເນາະ ເຮັດວຽກອັນໃນຂ້າລາຊະການ ມັນກໍຊິມີເງິນເດືອນໝັ້ນຄົງວ່າຊັ້ນຊະ ແຕ່ເຮົາກໍໄດ້ພິສູດໃຫ້ທາງຄອບຄົວ ຫຼືວ່າໝູ່ຄູ່ຄົນອ້ອມຂ້າງໄດ້ເຫັນແລ້ວເນາະວ່າ ການທີ່ຮ້ອງເພງແລ້ວ ເຮົາກໍໄດ້ໄປເມກາໄດ້ ເຮົາກໍໄດ້ມີຄອນເສີດທີ່ແບບທຸກຄົນຊັບພອດ ແລ້ວກໍໄດ້ເງິນຈາກການທີ່ວ່າເຮົາເຮັດເພງແທ້ໆນະ ກໍຄືເຮົາບໍ່ໄດ້ເຕັ້ນກິນນອນກິນໄປມື້ວັນແລ້ວນະ. ແລ້ວເຮົາຮູ້ສຶກ ກູວ່າແລ້ວມັນຕ້ອງຕົກມາ. ກໍນັ້ນແຫຼະ ກະເປັນຈຸດປ່ຽນ ແລ້ວກະເລີ່ມມີງານຫຼາຍຂຶ້ນ. ເລີ່ມມີຄົນມາຈ້າງຣີວິວ ເລີ່ມ ແມ່ນ ເລີ່ມ ເຮົາບໍ່ໄດ້ໄປຮ້ອງອັນຮ້ານປະຈຳຄືແຕ່ກ່ອນແລ້ວວ່າຊັ້ນຊະ. ແມ່ນ. ເຮົາກໍເປັນ ກະວ່າໄດ້ ກະວ່າເປັນສິນລະປິນເຕັມໂຕແລ້ວ ເພາະວ່າເຮົາກະໄດ້ມາໃນ ຫາກິນໃນຮູບແບບເຕັມນີ້. ແມ່ນໆ. ອີຫຍັງວະ ອັນນັ້ນ ຕອນໄປເມກາ ຮູ້ສຶກຈັ່ງໃດ ຄວາມຮູ້ສຶກ ຕອນໄດ້ໄປທັວຄອນເສີດເມກາ? ທຳອິດຫັ້ນບໍ່ຢາກໄປປານໃດ ຕອນອ້າຍໂຊຊວນ ກໍເວົ້າກັບລາວວ່າ ບໍ່ຢາກໄປປານໃດ ເພາະວ່າຄອບຄົວຫັ້ນເປັນຫ່ວງ ຍັງ ເດີນທາງໄກ ເດີນທາງໄກ ເຮົາກໍບໍ່ເຄີຍໄປແດ່ວ່າຊັ້ນຊະ. ແລ້ວກໍ ແຕ່ວ່າເຮົາກໍປະຕິເສດໄປຊື່ໆ ແຕ່ວ່າໃນໃຈຫັ້ນຄິດວ່າຄືຊິບໍ່ໄດ້ໄປແທ້ດອກຫັ້ນນະ. ໃນຊ່ວງນັ້ນມັນກໍເປັນປີແລກນະເນາະ ຂອງການຈັດງານສະບາຍດີເຟສນັ້ນນີ້ ກໍເຮົາກໍ 50-50 ເນາະ. ແມ່ນ ບໍ່ໄດ້ຄິດເລີຍແຫຼະ ບໍ່ແມ່ນ 50 ບໍ່ຄິດເລີຍວ່າຄືຊິບໍ່ໄດ້ໄປດອກຫັ້ນນະ. ກໍເລີຍ ໃນຄວາມຫຍຸ້ງຍາກ ບາງຄົນທີ່ແບບ ແມ່ນ ບອກວ່າ ມັນໄປອາເມລິການີ້ຍາກເດ້ ນັ້ນນີ້ ແມ່ນ ວີຊາໜ້າຈະບໍ່ຜ່ານດອກ ມັນນີ້ ເຮົາກໍເຜື່ອໃຈໄວ້ແລ້ວວ່າຊັ້ນຊະ ຄັນບໍ່ໄດ້ໄປກໍບໍ່ເປັນຫຍັງຊີ້ເນາະ. ບໍ່ຫວັງເລີຍ. ເຮົາບໍ່ໄດ້ຄິດວ່າຊິມີແຟນຄລັບຢູ່ອາເມລິກາຫຼາຍຫຼວງ ແມ່ນ ຊິມາເບິ່ງເຮົາຊ້ຳນະ ເຮົາຄິດວ່າແຕ່ຄົນລາວ ຄົນໄທ ຄົນທີ່ຢູ່ອ້ອມຂ້າງຫັ້ນນະ ປະເທດທີ່ໃກ້ຄຽງເຮົານີ້ນະ. ເຈົ້າກໍໃຫ້ຂ້ອຍເວົ້າເນາະ ແນວໃດ? ບໍ່ ນີ້ເວົ້າແທນເດ້ ເພາະວ່າ ຢ້ານເຈົ້າຄິດບໍ່ໄດ້ ຂ້ອຍກໍເລີຍເວົ້າແທນ. ໂອເຄ ໂອເຄ ໃຫ້ ກະ ໂອເຄ ເອົາ ເວົ້າຕໍ່. ກະຈົນໄດ້ໄປແທ້ເນາະ ຈົນມື້ໄດ້ໄປແທ້ ຄວາມຮູ້ສຶກກະແບບຄືຝັນເລີຍ. ຕອນທີ່ຂີ່ຍົນນີ້ກະນັ່ງຢູ່ເທິງຍົນ ຈັ່ງຊີ້ບໍ່? ອັນນັ້ນກະສ່ວນໜຶ່ງ ຢ້ານຍົນ ບໍ່ເຄີຍຂີ່ຍົນໄກຈັກເທື່ອ. You okay? You okay? ຈົນແອມາຖາມເນາະ ກະນັ່ງຢູ່ເທິງຍົນແລ້ວເບິ່ງວິວ ແລ້ວໄຫ້. ແມ່ນບໍ່? ໄຫ້. ອ້າຍນີ້ບໍ່ໄດ້ໄຫ້ ອ້າຍນີ້ຢ້ານຕາຍ. ໄຫ້ ໄຫ້ຢ້ານຕາຍ ຕົກຫຼຸມອາກາດຫັ້ນນະ ມັນປະມານຊົ່ວໂມງໜຶ່ງແຫຼະ ມັນແບບ ເຮີ້ຍ ໂອ້ ເອົາ ບໍ່ຕ່າງຫຍັງຈາກແນມມາທາງຫຼັງກະ ຕາດາວ. ຂ້ອຍຊິເວົ້າກ່ອນ. ນາດາວເວົ້າ. ໂອເຄ ຟັງກ່ອນເນາະ. ຟັງກ່ອນ. ໂອເຄ ກໍຂຶ້ນຍົນເນາະ ເຮົານັ່ງຢູ່ເທິງຍົນແລ້ວນ້ຳຕາເຮົາກໍໄຫຼ. ບໍ່ແມ່ນຢ້ານດອກ ກໍຢ້ານແດ່ ແຕ່ວ່າຄວາມໝາຍຄືເຮົາຕື່ນຕັນໃຈ ເດັກນ້ອຍບ້ານນອກຄົນໜຶ່ງທີ່ເລາະຕາມອັນຂີ້ຕົມຢູ່ແຖວບ້ານນອກ ແລ້ວແບບຢູ່ບໍ່ຢູ່ໄດ້ບິນໄປ LA. LA ກໍໄດ້ ພາສາລາວ LA. ໄດ້ໄປ LA. LA. ຫັ້ນແຫຼະ ຢູ່ໆກໍໄດ້ໄປເມກາເນາະ ກໍນັ່ງຢູ່ເທິງຍົນແລ້ວກໍໄຫ້ ດີໃຈ ດີໃຈຫັ້ນແຫຼະ ເພາະວ່າທີ່ຈິງຕອນຍັງນ້ອຍຫັ້ນນະ ມັກເບິ່ງພວກວາລະສານພາບທີ່ແບບເປັນຕ່າງປະເທດອີ່ຫຍັງນະ ຄິດໃນໃຈວ່າ ຢາກໄປເວີຍ ຊາດນີ້ຊິມີໂອກາດໄດ້ໄປບໍ່ນ້ອ ຫຍັງນະ ຄິດໄວ້ຢູ່ແລ້ວ. ມື້ໜຶ່ງໄດ້ໄປແທ້ໆ ກໍ ສ່ຳຝັນວ່າຊະ. ແມ່ນ. ແຕ່ມັນຄືຄວາມເປັນຈິງ. ຍິ່ງກວ່າຝັນອີກ ຄືຕອນທີ່ໄປຮອດແລ້ວ ມື້ທີ່ຈະຂຶ້ນຄອນເສີດ ມື້ນັ້ນບໍ່ໝັ້ນໃຈໃນຕົວເອງເລີຍ ເພາະເປັນຄົນບໍ່ຄ່ອຍໝັ້ນໃຈໃນຕົວເອງຢູ່ແລ້ວ ເພາະວ່າເຮົາໄປນຳແຕ່ລຸ້ນອ້າຍທີ່ແບບ ເອົ້າ ບໍ່ແມ່ນຕິ ເຮົາໄປນຳແຕ່ລຸ້ນອ້າຍທີ່ແບບເຂົາເຈົ້າແບບມີຄົນຮູ້ຈັກຫຼາຍໆ ແລ້ວເຮົາບໍ່ໝັ້ນໃຈວ່າມັນຊິມີຄົນຮູ້ຈັກເຮົາແທ້ບໍ່ວະ ຊີ້ນະ ເຮົາບໍ່ໝັ້ນໃຈ ແຕ່ຂຶ້ນເວທີໄປ ຄົນຮູ້ຈັກຫຼາຍ ຄົນກຣີດແບບຄົນກຣີດຫຼາຍໆ ແບບຄົນຫຼາຍແຮງ ຈັກພັນຄົນ. ເມື່ອກີ້ອ້າຍຄິດວ່າຊິເວົ້າວ່າ ເຮີ ບໍ່ມີໃຜຮູ້ຈັກເລີຍ. ໂອ້ ກະຄົນຮູ້ລະ ເຂົາມາເບິ່ງເຮົາຢູ່ແລ້ວວ່າຊັ້ນຊະ ເຂົາກໍມາຕ້ອນຮັບ. ແມ່ນ ແຕ່ເຂົາເຈົ້າດີໃຈ ແບບ ດີແຮງແບບ ຊຸດຕິບເຂົ້າເນາະ ຕອນນັ້ນຂຶ້ນເນາະ. ຊຸດຕິບເຂົ້າ ແມ່ນໆ ດຽວຊິຕັດໃສ່ ຊຸດຕິບເຂົ້າໄປ ຊຸດຕິບເຂົ້າ ກໍເປັນໄວຣັລໄປຢ່າງໜຶ່ງຊີ້ເນາະ. ຊ່ວງໜຶ່ງໃສ່ຊຸດຕິບເຂົ້າ ປີໜ້າຊິເອົາຕິບໃຫຍ່ໄປ ປີກາຍຕິບໜ້ອຍໂພດ. ອ້າຍຊິຕຽມເດີ ປາແດກກັບຕຳບັກຫຸ່ງອ້າຍເດ້ ເອົາເຂົ້າໜຽວໃສ່ ເທິງ ປີ້ງໄກ່ນະ. ອ້າຍກໍຕຳ ປີໜ້ານະ ດາວຊິໃສ່ຊຸດປີ້ງໄກ່. ພໍດີ ປາແດກ ຊົ່ວນົວໄດ້ຄູ່ກັນ. ກໍນັ້ນແຫຼະ ມື້ທີ່ຂຶ້ນເວທີກໍຮູ້ສຶກວ່າ ປ້າ ຄວາມຝັນເຮົາມັນແບບມາໄກໄດ້ຂະໜາດນີ້ເລີຍນີ້. ນັ້ນແຫຼະ ກໍດີໃຈ ກໍຄື ແຕ່ຖ້າ ຕື່ນຕັນ ມື້ນັ້ນ ກະໄຫ້ກັບທຸກຄົນແຫຼະເນາະ ຕອນນັ້ນກັບມາເນາະ ໄຫ້ ແບບທຸກຄົນຕ້ອນຮັບດີ ແລ້ວກະຊັບພອດເຕັມທີ່ ກຣີດກາດ ມາຊື້ເຄື່ອງຊ່ອຍ ມາຕໍ່ຄິວຖ່າຍຮູບເນາະ ກະແບບ ອ້າຍກະດີໃຈນຳຫັ້ນແຫຼະວ່າຊັ້ນຊະ. ເຮົາກະໜ້າຈະຄືວ່າແຫຼະ ໜ້າຈະມີເວນມີກຳມີບຸນມີອີຫຍັງນຳກັນແຫຼະ ຈັ່ງໄດ້ ແຕ່ກໍຕ້ອງຂອບໃຈ ຂໍຫ້ອຍກັນໄປນຳວ່າຊັ້ນຊະ. ຂອບໃຈຜູ້ເຖົ້າຜູ້ໜຶ່ງເນາະ ຖ້າລາວບໍ່ຊວນໄປກິນປີ້ງແມວໃນມື້ນັ້ນ ກໍຄືຊິບໍ່ມີແພງອ້າຍໃນມື້ນີ້ ຄືຊິບໍ່ໄດ້ໄປຮອດເມກາເນາະ. ອັນນັ້ນ ດຽວ ໂອ້ຍເນາະ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງເດີ ອາຍຸ ດູຈິງໃຈບໍ່? ບໍ່ຈິງໃຈເລີຍ. ກໍຍ້ອນອ້າຍໂຊ ບັດນີ້ ນ້ອງຮັບມືຈັ່ງໃດກັບການທີ່ແບບວ່າພວກເຂົາແອນตี้ເຮົາ ເຂົາດຣາມາ ບໍ່ມັກ ຫຼືວ່າອັນນັ້ນນີ້ ນ້ອງຮູ້ສຶກວ່າຮັບມືມັນຈັ່ງໃດ? ຮັບມືວ່າ ສຳລັບສິ່ງທີ່ນ້ອງຄິດເນາະ ກໍຄືຄົນເຮົາມັນກໍມີຫຼາກຫຼາຍຢູ່ແລ້ວ ມີຫຼາຍຮູບແບບ ມີຫຼາຍປະເພດ ແລ້ວກໍຄວາມຄິດຄົນເຮົາກໍອາດຈະບໍ່ຄືກັນ ທຸກຄົນສາມາດຄິດຕ່າງໄດ້. ສິ່ງທີ່ເຮົາຄອນໂທຣນໄດ້ກໍຄືໂຕເຮົາ ເພາະສະນັ້ນເຮົາບໍ່ພະຍາຍາມຄອນໂທຣນຄົນອື່ນ ບໍ່ວ່າເຂົາຊິຄິດຫຍັງກະເລື່ອງຂອງເຂົາ ໂຟກັສສິ່ງທີ່ເຮົາເຮັດ ແລ້ວກໍຕັ້ງໃຈເຮັດຄວາມຝັນຂອງເຮົາ ໂຟກັສຊີວິດເຮົາດີກວ່າ. ເຫດການທີ່ວ່າມັນເຮັດໃຫ້ດຣາມາແຮງໆ ຕອນທີ່ເຮົາຄິດວ່າເຮົາຈະບໍ່ຢາກຮ້ອງເພງແລ້ວນີ້ ຕອນໃດ? ຕອນໄປທົ່ວໄທແລ້ວເນາະ ຕອນນັ້ນເນາະ. ກໍອາດຈະມີດຣາມາແດ່ ແຕ່ກໍຍອມຮັບໄດ້ວ່າຕົວເອງໃໝ່ ໃໝ່ແທ້ໆ ໃໝ່ກັບການ ເຮົາບໍ່ມີປະສົບການເນາະ ເຂົາຊິວ່າ ບໍ່ມີເລີຍແຫຼະ. ອີກຢ່າງອະ ແນວເພງຂອງເຮົາມັນເປັນອີກແນວໜຶ່ງ ແຕ່ເຮົາໄປຂຶ້ນອີກເວທີໜຶ່ງຊີ້ນະ ແບບຈັບຈູດກັນອຶກກະທຶກຄຶກໂຄມນະ ມັນແບບວ່າຈັ່ງໃດ. ແຕ່ເຮົາກໍບໍ່ຄ່ອຍຮັກສາຮ່າງກາຍຕົວເອງແດ່ ອັນນັ້ນກໍໂທດໃຜບໍ່ໄດ້ ກໍໂທດເຮົາເອງທີ່ແບບບໍ່ດູແລ ການໃຊ້ຊີວິດແຕ່ລະມື້ເຮົາແດ່ເນາະ ອາດຈະເດີນທາງໄປໄກນັ້ນນີ້ ບາງທີມັນບໍ່ລຶກ ຫາກໍເຊົາເປັນໂຄວິດໄດ້ເດ້ ເປັນສອງຮອບເນາະ. ແຕ່ວ່ານ້ອງກໍຜ່ານມາໄດ້ດ້ວຍດີເນາະ ກໍຄືແບບທຸກມື້ນີ້ກໍເຮົາໂຟກັສຄົນທີ່ມັກຮັກເຮົາດີກວ່າລະ ມັນຈັ່ງຊິເປັນ ແລ້ວ ກໍ ແຕ່ ບວກ ເຮົາກໍພະຍາຍາມພັດທະນາ ທຸກໆຄຳເວົ້າເຮົາກໍເກັບມາພັດທະນາທຸກໆມື້ ຊິເກັບມາເວົ້າຫຍັງ ເຕະສວນໂລດແຫຼະ. ໂອ້ຍ ໂຕນີ້ເອົາໄວ້ ຕັດອອກໂຕນີ້ ບໍ່ ໝາຍເຖິງວ່າ ມັນທຸກໆວົງການມັນກໍມີຢູ່ແລ້ວ ອັນເຂົາເວົ້າໃຫ້ ຫຼືແອນຕີອັນນີ້ເຮົາ ທຸກຄົນກໍຫຼາກຫຼາຍຄວາມຄິດຫັ້ນແຫຼະ. ໃຜເປັນຄົນທີ່ວ່າຄອຍຊັບພອດເຮົາຕະຫຼອດ ຄອຍຊັບພອດໃນການທີ່ຢູ່ເບື້ອງຫຼັງເຮົາຕະຫຼອດ? ກໍຈະມີແມວ. ກູຄິດວ່າມຶງຊິເວົ້າເຖິງແມ່ເຖິງຫຍັງ ໄປເວົ້າແມວເລີຍ. ຄົນຊັບພອດເນາະ ຫຼັກໆກໍກຳລັງໃຈຈາກຄອບຄົວ ຢ່າງທີສອງກໍມີອ້າຍໂຊ. ໂອ້ ມີອ້າຍເດີນເທີບໍ່? ມີ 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 ວ່າ ກະຖືວ່າຊິໃຫ້ແທ້ເດ້ນີ້ ແມ່ນບໍ່? ກະຖືວ່າ ໃຫ້ນຳເລີຍນີ້ ນ້ຳຕາຕື້ນຄືກັນນີ້ ໂອ້ຍ ຕາຍແລ້ວ. ຖືວ່າເປັນຜູ້ໜຶ່ງທີ່ແບບ ເອົ້າ ອີ່ຫຍັງ ລາຍການຕະຫຼົກແລ້ວວ່າຊວນໄຫ້. ບໍ່ເປັນຫຍັງ ບໍ່ເປັນຫຍັງ ກະສ່ຳວ່າເຮົາກໍ ບໍ່ເປັນຄົນແບບປາກອັນນັ້ນຊື່ໆ ແຕ່ວ່າ ອ້າຍກໍຮູ້ ອ້າຍກໍຮູ້ ອ້າຍກໍເຂົ້າໃຈ. ບໍ່ໄຫ້ຕິລະ ມັນຊິໄຫ້ນຳກັນໄດ້ນີ້. ເອີຍ ຕາຍ ລາຍການບອກວ່າດີໆ ໄຫ້ເສີຍ. ເອົາໂຊຟານົວໃຫ້ຊ່ວຍໄດ້. ກະ ຮ່ວມທຸກຮ່ວມສຸກກັນມາຫຼາຍຊີ້ເນາະ. ກະອ້າຍກໍມີສ່ວນແດ່ເນາະ ວ່າຊັ້ນຊະ. ກະ ແລ້ວກະສຳຄັນກໍແມ່ນແຟນຄລັບເຮົາແຫຼະເນາະ. ແຟນຄລັບ ແຟນຄລັບເຮົາທີ່ເຮັດໃຫ້ ຢ່າໃຫ້ເຮົາເຊົາເດີ ຢ່າໃຫ້ເຮົາ ມີຫຼາຍຄົນແຫຼະ. ຂ້ອຍແບບຮູ້ສຶກວ່າເປັນຄົນທີ່ໂຊກດີ ແບບໄປໃສ ໄປໃສກະມີແຕ່ຄົນຮັກຄົນແພງ ບໍ່ເຂົ້າໃຈຕົວເອງຄືກັນ. ທັງທີ່ແບບບ້າໆບໍໆຈັ່ງນີ້ ແຕ່ວ່າໄປໃສກໍມີແຕ່ຄົນ ເຂົາເອົາໄປຂາຍ ອັນແຍກຊິ້ນສ່ວນ ມີແຕ່ຄົນ ທັງທີ່ບໍ່ໄດ້ເປັນອ້າຍນ້ອງທ້ອງດຽວກັນ ບໍ່ໄດ້ຮູ້ຈັກກັນມາກ່ອນ ແຕ່ກໍແບບຄອຍຊ່ວຍເຫຼືອ ໃຫ້ຄຳປຶກສາ ຄອຍບອກຄອຍສອນອີ່ຫຍັງຊີ້ນະເນາະ. ບັດນີ້ ໃນອະນາຄົດນ້ອງກະວ່າຊິຢູ່ໃນວົງການນີ້ອີກດົນບໍ່ ຫຼືວ່າເຮົາຊິມີແຜນຈັ່ງໃດກັນບໍ່ ໃນອະນາຄົດ ຫຼືວ່າເຮົາຊິເຮັດຕໍ່ໄປເລື້ອຍ ໆ? ກະເຮັດຕໍ່ໄປຈົນມື້ຕາຍພຸ້ນແຫຼະ ອັນນີ້ເວົ້າແທ້. ຈັ່ງໃດເຮົາ ອາດຈະບໍ່ເອົາມັນເປັນທຸກຢ່າງໃນຊີວິດ ແຕ່ມັນຄືສ່ວນໜຶ່ງໃນຊີວິດນ້ອງແລ້ວ. ໂອເຄ ບໍ່ວ່ານ້ອງຊິເຮັດອີ່ຫຍັງກະຢ່າ ນ້ອງກະຊິບໍ່ເຊົາເຮັດເພງ ກະຊິເຮັດໄປເລື້ອຍໆ. ກະອາດຈະແບບມີທຸລະກິດໃໝ່ໆ ຫຼືວ່າເຮັດສິ່ງໃໝ່ໆໄປນຳ. ອາດຈະຢູ່ເບື້ອງຫຼັງແດ່ເນາະ ຊ່ອຍດັນນ້ອງໆນະ ແຕ່ວ່າເຮົາກະຍັງຊິຍັງຢູ່ຫາກິນນຳມັນຕະຫຼອດວ່າຊະ. ມັນເປັນສິ່ງທີ່ເຮົາມັກຮັກ ແລະກະມັນສ້າງເປັນສ່ວນໜຶ່ງຂອງເຮົາເລີຍເດ້ເນາະ. ແມ່ນ ມັນເປັນສ່ວນໜຶ່ງທີ່ເຮັດໃຫ້ເຮົາມາຮອດທຸກມື້ນີ້ ຊີ້ນະ. ໄດ້ເວົ້າຫຍັງ ຫຼືວ່າຝາກເຖິງນ້ອງໆທີ່ວ່າ ຫຼືວ່າມືໃໝ່ທີ່ກຳລັງຊິເຂົ້າວົງການບ້ານເຮົານະ? ກະຝາກເຖິງທຸກໆຄົນ ບໍ່ວ່າເປັນເອື້ອຍ ເປັນອ້າຍ ເປັນນ້ອງ ຫຼືເປັນໃຜກໍຕາມທີ່ມີຄວາມຝັນ ບໍ່ວ່າແຕ່ຄວາມຝັນຫຍັງກະຢ່າ ຂໍໃຫ້ ຢ່າຢຸດຝັນ ຢ່າຢຸດຝັນ. ຂໍໃຫ້ທຸກຄົນເຮັດມັນດ້ວຍໃຈ ເຮັດມັນດ້ວຍຄວາມຮັກ ແລ້ວທຸກຢ່າງມັນຊິແບບ ມັນຊິພາເຮົາໄປຮອດຝັ່ງຝັນໃນມື້ໃດ ບໍ່ມື້ໃດກໍມື້ໜຶ່ງ. ໂອເຄ ໂອເຄ ກໍຄືບັດນີ້ສຸດທ້າຍແລ້ວກະ ເຮົາກໍຊິໄດ້ຝາກຜົນງານເພງອັນນີ້ແຫຼະ ແລ້ວກໍຝາກເພງໃໝ່ທີ່ນ້ອງຈະປ່ອຍໄວໆນີ້ ແລ້ວກໍສາມາດຕິດຕາມນ້ອງໄດ້ທາງຊ່ອງທາງໃດແດ່ດຽວນີ້? ເພງໃໝ່ໄວໆນີ້ກໍຈະມີເພງຮ່ວມກັບໂສພະນາ ແລ້ວກໍຈະມີສິນລະປິນອື່ນໆ ເຊັ່ນ ທິນລຳພອນ ແລ້ວກະ ຍົດສາລະວັນ. ມີຍົດສາລະວັນເນາະ. ແມ່ນ ຍົດສາລະວັນນີ້ຟີດລົງຊ່ອງຕົວເອງ ຫຼືລົງຊ່ອງຍົດ? ຊ່ອງຂ້ອຍ. ແມ່ນບໍ່? ໂອ້ ໂອເຄ ໂອເຄ ຖ້າຮັບຊົມເນາະ ຕິດຕາມໃນຊ່ອງທາງຂອງ ແຕ່ຍັງບໍ່ທັນຖາມລາວເທື່ອ. ຊິໄດ້ເຮັດ ກໍຝາກເລີຍເນາະ ເຖິງຍົດສາລະວັນວ່າ ມາຟີດກັບຂ້ອຍແດ່. ຢູທູບ ຊ່ອງທາງ ແລ້ວກະການຕິດຕໍ່ ຊ່ອງທາງທີ່ສາມາດຕິດຕາມນ້ອງໆໄດ້. ກະສາມາດຕິດຕາມໄດ້ທາງຢູທູບ ນັດດາວ ແລ້ວກະທຸກແພລດຟອມກະນັດດາວ. ດຽວຊິຂຶ້ນໃຫ້ເນາະ ດຽວໃຫ້ແຫວຕັດໃຫ້. ໂອເຄ ໂອເຄເດ້ ທ້າຍສຸດນີ້ກໍຢ່າລືມທຸກຄົນກົດໄລກົດຕິດຕາມໃຫ້ແດ່ເນາະ ຊ່ອງນີ້ເນາະ ໂສພະນາໄລຟ໌ສະໄຕລ໌ 2 ເນາະ. ຝາກເຖິງລາຍການໃໝ່ຂອງພວກເຮົາ ນັ່ງລົມກັນເນາະ ກໍຈະອັບລົງເລື້ອຍໆ ຫຼາຍໆ EP ລະ ຫຼືວ່າທຸກຄົນຢາກໃຫ້ໃຜມານັ່ງລົມບໍ່ ອັນນີ້ກໍສາມາດເມັ້ນໄດ້ ບອກໄດ້ເນາະ ກໍຊິພະຍາຍາມນັດເວລາມານັ່ງລົມກັນອັນນີ້. ຂອບໃຈທຸກຄົນທີ່ເຂົ້າມາເບິ່ງຈົນຮອດຕອນນີ້ເນາະ. ເວົ້າຜິດ ເວົ້າຜິດ. ຂອບໃຈນັດດາວນຳເນາະ ທີ່ວ່າສະຫຼະເວລາມານັ່ງລົມກັນອັນນີ້ ແລ້ວກະຂອບໃຈທີ່ວ່າມາເປັນສ່ວນໜຶ່ງໃນເພງຂອງເຮົາທີ່ມັນປະສົບຜົນສຳເລັດໄປນຳກັນເນາະ. ອີກຂັ້ນໜຶ່ງກະຝາກເຖິງສະບາຍດີເຟສ ຝາກເຖິງສະບາຍດີເຟສ 2025 ທີ່ນັດດາວຈະໄປເນາະ ແລ້ວກະເຮົາໜ້າຈະໄດ້ໄປນຳກັນ ແລ້ວກະສາມາດຊື້ ແມ່ນໆໆ ຕອນນີ້ເຂົາກໍຈະໄດ້ອັນນັ້ນແລ້ວ ຈະໄດ້ເຂົາກໍຊິອັນນີ້ແລ້ວ ຫຼຸດ ຫຼຸດ. ໂອເຄທຸກຄົນ ໄວ້ເຈີກັນຄລິບໜ້າເດີ. ຂອບໃຈຫຼາຍເນາະ ຂອບໃຈນັດດາວນຳເດີ ຂອບໃຈຫຼາຍເດີ ຂອບໃຈທຸກຄົນ ຂອບໃຈທີມງານເນາະ ຂອບໃຈແບັງແດັດເຕີທີ່ບໍ່ໄດ້ເຮັດຫຍັງເລີຍ ມາເຮັດຫຍັງວະ. ຂອບໃຈທຸກຄົນເດີ ບາຍບາຍ.